ເຄ ຕ້ອນຮັບນ້ອງໆກຸ່ມທີໜຶ່ງ ໃຈເຢັນໆ ບໍ່ຕ້ອງຊີຣຽສ. ເຮົາມີເວລາກັນທັງໝົດ 5 ນາທີທັງໝົດເລີຍໃນກຸ່ມ. ເປັນຕົວຂອງຕົວເອງໃຫ້ຫຼາຍທີ່ສຸດ. ສຳລັບມື້ນີ້ ກຳມະການພວກເຮົາມີທັງໝົດສີ່ຄົນ ຈະຄ່ອຍໆຖາມ ແລ້ວກະສະຫຼັບກັນຖາມ. ໂອເຄ ຈະພະຍາຍາມຈື່ຊື່ນ້ອງໆໃຫ້ໄດ້ໝົດທຸກຄົນ. ໂອເຄ ເລີ່ມຕົ້ນແນະນຳຕົນເອງຈາກນ້ອງອາຫຼິວ. Hello everybody. ສະບາຍດີ, ຂ້ອຍຊື່ທ້າວ ຫັດສະດີ ລັດສະໝີ, ຊື່ຫຼິ້ນຊື່ອາຫຼິວ, ອາຍຸ 18 ປີ. ບ້ານຢູ່ບ້ານຫ້ວຍຫົງ ເມືອງຈັນທະບູລີ ແຂວງນະຄອນຫຼວງວຽງຈັນ. ການສຶກສາຢູ່ປະເທດຈີນ, ເດີນທາງມາແຕ່ປະເທດຈີນເພື່ອມາປະກວດເວທີນີ້. ໂດຍ ສະບາຍດີ, ນ້ອງເອງມີຊື່ວ່າ ອານົງ ເຕືອນຈະເລີນ, ປັດຈຸບັນອາຍຸ 21 ປີ, ເປັນອະດີດນັກກິລາທີມຊາດລາວ ແລະ ປັດຈຸບັນເປັນອາຈານສອນມວຍແບບຟຣີແລນ. ໂດຍ ຂ້າພະເຈົ້າ ສຸກ ສີສຸກ ແກ້ວມະລາວັນ 30 ປີ, ປັດຈຸບັນເຮັດວຽກກັບອົງການ NGO ແຫ່ງໜຶ່ງ ເປັນ Project Accountant. ໂດຍ ສະບາຍດີ, ຊື່ທ້າວ ອະນຸສິດ ດວງນາລີ, ອາຍຸ 26 ປີ, ຊື່ຫຼິ້ນຊື່ແຈັກກີ້, ເຄີຍຄ້າຂາຍເຄື່ອງອອນລາຍມາກ່ອນ, ປັດຈຸບັນແມ່ນກຽມເຮັດທຸລະກິດສ່ວນໂຕກ່ຽວກັບຄອບຄົວເນາະ, ເປັນຄົນທີ່ມັກທາງດ້ານສິລະປະ, ການແຕ້ມຮູບ, ການຮ້ອງເພງ. ນ້ອງສຸກເຄີຍປະກວດລະປີກາຍນີ້, ຄິດວ່າຂໍ້ຜິດພາດນ້ອງແກ້ໄຂແລ້ວ ແລ້ວກັບມາ ການແຕ່ງໂຕຫຍັງຂອງເຮົາອີກຢ່າງໜຶ່ງ, ສິ່ງທີ່ວ່າເຮົາຜິດພາດ ແລ້ວກະອີກຢ່າງໜຶ່ງແບບແພຊຊັນຂອງເຮົາບໍ່ທັນໄດ້ແຂງແກ່ງວ່າ ເຮົາຕ້ອງການສິ່ງນັ້ນແທ້ໆ. ແຕ່ຫຼັງຈາກນັ້ນແຫຼະ ນ້ອງກັບໄປພັດທະນາຕົວເອງ, ບໍ່ວ່າຈະເປັນບຸກຄະລິກກະພາບ ແລ້ວກະມາຍເຊັດຂອງຕົວເອງ, ແລ້ວກະເຮັດໃຫ້ເຮົາກັບຄືນມາ. ສິ່ງທີ່ສຳຄັນທີ່ນ້ອງກັບຄືນມາ ຄືເຮົາແບບ ເຮົາຮູ້ຈຸດຢືນຂອງເຮົາເອງແລ້ວວ່າ ເຮົາມານີ້ເຮົາຕ້ອງການຫຍັງ ແລະ ເຮົາກຳລັງຈະໄປໃສ. ຕໍ່ເນາະ, ນ້ອງອາຫຼິວມາແຕ່ຈີນເລີຍເດ້, ຕັ້ງໃຈບິນມາເລີຍ. ຄັນສົມມຸດເຂົ້າ 18 ແລ້ວ ຊິແມເນຈເວລາຮ່ວມກິດຈະກຳແນວໃດ? ໂດຍ ນ້ອງໄປຕຽມພາສາຊື່ໆ ໂດຍບໍ່ໄດ້ໄປເຂົ້າສາຍ. ແມ່ນ. ກັບມາແລ້ວຫວາ? ໂດຍ ກັບມາເລີຍລະ? ກັບມາແລ້ວກະຕົ້ນເດືອນ 5 ກັບໄປ. ໂດຍ ກັບໄປແລ້ວກະຮຽນຮອດເດືອນ 7 ແລ້ວກະກັບມາຄືນ. ແລ້ວກໍຢາກຖາມນ້ອງອານົງເນາະ ໃນການເປັນແບບ ນ້ອງເຮັດຟຣີແລນກ່ຽວກັບ ໂດຍ ວຽກຂອງນ້ອງລະ ເວລາສົມມຸດຖ້ານ້ອງໄດ້ເຂົ້າຮອບໄປແລ້ວ ມັນຊິຈັດສັນແນວໃດໃນການ ໂດຍ ມາປະກວດ? ເພາະວ່ານ້ອງເປັນນັກກິລາຟຣີແລນ ນ້ອງສາມາດຈັດຕາຕະລາງ ແລ້ວກໍແບ່ງເວລາໃຫ້ເຂົ້າກັບກອງປະກວດຂອງເຮົາແນ່ນອນ. ໂດຍ ຕົວນີ້ຈະບໍ່ມີຜົນກະທົບອີ່ຫຍັງ ໂດຍ ຈະບໍ່ມີຜົນກະທົບຫຍັງເລີຍ. ໂດຍ ແລ້ວກໍການມາປີທຳອິດເດ ເປັນແນວໃດການຕຽມພ້ອມ? ກະໄດ້ກຽມພ້ອມທັງຮ່າງກາຍ ແລະ ຈິດໃຈເນາະ, ແຕ່ວ່າອາດຈະຕື່ນເຕັ້ນໜ້ອຍໜຶ່ງ ເພາະເປັນຄັ້ງແລກຂອງນ້ອງ ແລ້ວກະເປັນຄົນທີ່ຂີ້ອາຍໜ້ອຍໜຶ່ງ, ແຕ່ວ່າໄດ້ມາ ກະໄດ້ກ້າວອອກຈາກກອບຂີ້ອາຍຕົວນັ້ນເຂົ້າມາ. ໂດຍ ໂດຍ ເຫັນໃນຮູບ ເບິ່ງຄືເປັນອີກແບບໜຶ່ງ, ແຕ່ວ່າໂຕແທ້ກະ ນ້ອງກະດູດີແລ້ວກະໜ້າຮັກເນາະ. ຂອບໃຈ. ແລ້ວຂໍຖາມນ້ອງອາຫຼິວເນາະ, ນ້ອງຫາຊິມາອອດິຊັນການປະກວດຂອງສາຍງາມຄັ້ງແລກຫວາ? ເຄີຍປະກວດອັນອື່ນແລ້ວ, ປະກວດ Face of Lao. ອໍ ເພາະວ່າເຫັນນ້ອງຮູ້ສຶກວ່າເປັນເກັ່ງໆ ຄືເປັນຢ້ານໆ ແບບ ກໍເລີຍຖາມວ່າ ມີປະສົບການເລື່ອງການອອດິຊັນຫຍັງມາກ່ອນບໍ່? ມີແລ້ວ. ໂອເຄ. ຄືຕອນນີ້ ດຽວອ້າຍຂໍຕໍ່ຈາກເອື້ອຍປໍເນາະ ໂດຍ ຂອງນ້ອງອາຫຼິວ. ເປັນຫຍັງໃນຄາແຣັກເຕີຕອນໃນໂຊຊຽວນ້ອງ ມັນເບິ່ງຄືແຟຊັນ ແຟຊັນ, ອ້າຍຄາດຫວັງທີ່ຈະເຫັນແບບນັ້ນ. ໂດຍ ນ້ອງຄິດວ່າການມາອອດິຊັນນີ້ ແບບເຫັນ ແບບຄິດວ່າແບບຄົນອື່ນແບບໜ້າຈະແບບແຕ່ງໂຕແບບປະມານວ່າແບບໃສ່ສູດໃສ່ຫຍັງ, ນ້ອງກໍເລີຍຄິດວ່າປະມານນີ້ ກໍເລີຍແຕ່ງໂຕ. ສຸກ ຖ້າວ່າປີນີ້ນ້ອງກັບມາແລ້ວນ້ອງບໍ່ຜ່ານເຂົ້າຮອບນະ ແລ້ວຊິເຮັດຈັ່ງໃດກັບເສັ້ນທາງການປະກວດ? ຊິມາສູ້ອີກບໍ່? ຊິມາໄຟປີຕໍ່ໄປອີກບໍ່? ຫຼືວ່າຊິແຂນນວມໄວ້ຈົບ? ໂດຍ ອ້າຍໂຍມວ່າແບບ ນ້ອງຢາກບອກວ່ານ້ອງແບບຕັ້ງໃຈອີ່ຫຼີ ແບບວ່າທັງແຮງກາຍ ແລະ ກະແຮງໃຈຂອງຕົວເອງນະ ເພື່ອວ່າຊິເຮັດໃຫ້ນ້ອງຜ່ານເຂົ້າໄປຮອບ 18 ຄົນສຸດທ້າຍຫຍັງນະ. ແບບການຟິດຫຸ່ນ ການປັບບຸກຄະລິກກະພາບຕົວເອງ ແລ້ວກະແບບນ້ອງເບິ່ງແຍງຕົວເອງດີຂຶ້ນຫັ້ນນະ. ໂດຍ ໂດຍ ແຈັກກີ້ກະຄືກັນ ຄາແຣັກເຕີໃນໂຊຊຽວຄ່ອນຂ້າງຟ້ຽວ ຄ່ອນຂ້າງມີຄວາມເປັນຕົວຕົນສູງ. ໂດຍສ່ວນໂຕຂອງນ້ອງແມ່ນນ້ອງແບບເປັນຄົນແຕ່ງໂຕຫຼາກຫຼາຍສະໄຕຢູ່ແລ້ວ ແຕ່ວ່ານ້ອງຢາກໃຫ້ມັນມີຄວາມແບບລຳລອງສະບາຍໆ ແບບບໍ່ມີແບບແຟຊັນຈາກເກີນໄປ ເພາະວ່າ ຫຼືວ່າຕອນສວຍກຽມເຄື່ອງມາປ່ຽນ? ໜ້າຈະສອງຊຸດ. ບໍ່ມີ. ໂອເຄ ເພາະວ່າອ້າຍຢ້ານພວກນ້ອງມາຫຼົງທາງໃນປີທີ່ຜ່ານມາມີບັນຫາຕະຫຼອດ ຄືນຸ່ງເຄື່ອງກັບຕົວເອງບໍ່ເຂົ້າກັນ ທັງໆທີ່ຕອນເຮົາເບິ່ງໃນໂຊຊຽວ ຫຼືເຮົາເບິ່ງໃນຕົວຕົນເຈົ້າ ເຮົາແຮັບປີ ແຕ່ພໍມາເຫັນທາງໜ້າເຮົາ ກັບກາຍເປັນເຮົາບໍ່ເປັນໂຕຂອງຕົວເອງ ເຮົາບໍ່ມີຄວາມເປັນຕົວຕົນ. ໃນຍຸກນີ້ ສະໄໝນີ້ ຄວາມເປັນຕົວຕົນສຳຄັນອີ່ຫຼີ. ສຳລັບກຸ່ມນີ້ ຂອບໃຈຫຼາຍໆ ດຽວຕອນສວຍເຮົາເຈີກັນ. ຂອບໃຈຫຼາຍໆ ໂດຍ ນ້ອງໆ. ກຸ່ມທີສອງ ມີໝາຍເລກ 7 ທີ່ເປັນຊື່ແຈັກກີ້ເນາະ ປ່ຽນເປັນແຈັກກີ້ ໝາຍເລກ 7 ເດີ. ສະບາຍດີອ້າຍ. ເລີ່ມຕົ້ນເລີຍຈາກໝາຍເລກ 5. ສະບາຍດີ ນ້ອງຊື່ເອເທນ ທານຸກອນ ສຸລິຍະວົງ ອາຍຸໄດ້ 20 ປີ ນ້ຳໜັກ 60 ລວງສູງ 178 ປັດຈຸບັນສຶກສາຢູ່ທີ່ສະຖາບັນເຕັກໂນໂລຊີສຸສະກະ. ໂດຍ ຂໍຂອບໃຈ. ໂດຍ ສະບາຍດີ ນ້ອງຊື່ຫັດສະດີ ພົມພອນສີ ຊື່ຫຼິ້ນຊື່ໂຈເຊັບ ອາຍຸ 19 ປີ ນ້ຳໜັກ 62 ລວງສູງ 176 ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລໜອງເລິມ ປະເທດຫວຽດນາມ ສາຂາສັດຕະວະແພດ. ໂດຍ ສະບາຍດີ ນ້ອງເອງມີຊື່ວ່າ ສິນທາລາ ເດີນທາງມາແຕ່ຫຼວງພະບາງ ເພື່ອທີ່ຈະມາປະກວດມິສເຕີຢູນິເວີສ ນ້ຳໜັກ ລວງສູງ 180 ນ້ຳໜັກ 66. ໂດຍ ສະບາຍດີຄະນະກຳມະການທຸກທ່ານ ນ້ອງມີຊື່ວ່າ ສຸກິພົນ ວົງສັກ ຊື່ຫຼິ້ນຊື່ສຸກິ ລວງສູງ 185 ຊັງຕີແມັດ ນ້ຳໜັກ 74 ກິໂລ ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະສະຖາປັດຕະຍະກຳສາດ. ໂດຍ ຖາມນ້ອງໂຈເຊັບຫັ້ນແຫຼະ ເດີນທາງມາປະກວດໃນຄັ້ງນີ້ເປັນແນວໃດໃນຄັ້ງທຳອິດ? ໂດຍ ໃນການເດີນທາງມາປະກວດຄັ້ງທຳອິດຂອງນ້ອງ ຮູ້ສຶກຕື່ນເຕັ້ນຫຼາຍ ແລະ ມີຄວາມຄາດຫວັງສູງ. ຄາດຫວັງທີ່ຈະເຂົ້າທັອບ 18 ແມ່ນບໍ່? ໂດຍ ຄາດຫວັງຈະໄດ້ເຂົ້າມົງເລີຍ. ແຕ່ວ່າຖ້າບໍ່ໄດ້ເຂົ້າເດ ຈະເຮັດໄດ້ຈັ່ງໃດ? ໂດຍ ຖ້າວ່ານ້ອງບໍ່ໄດ້ເຂົ້າ ນ້ອງຈະເກັບກຳປະສົບການໃນຄັ້ງນີ້ທີ່ຕົວເອງໄດ້ລົງມາປະກວດ ຈະເຮັດໃຫ້ເຕັມທີ່ ແລະ ຈະບໍ່ເສຍດາຍກັບມັນໃນທີຫຼັງ. ເຫັນນ້ອງບອກວ່ານ້ອງເປັນສັດຕະວະແພດ. ໂດຍ ແລະ ບໍ່ຄ່ອຍເຫັນຄົນຮຽນກ່ຽວກັບພວກສາຍວິຊາ ສາຍນີ້ປານໃດເນາະ ຄົນລາວເນາະ. ສະແດງວ່ານ້ອງອາດຈະເປັນຄົນທີ່ວ່າຮັກສັດບໍ່ ຫຼືວ່າແນວໃດ? ໂດຍ ນ້ອງມີຄວາມຝັນຕັ້ງແຕ່ນ້ອຍກ່ຽວກັບສັດລ້ຽງຂອງນ້ອງທີ່ນ້ອງຮັກແພງຫຼາຍ. ຮູ້ສຶກວ່ານ້ອງຢາກເຮັດຫຍັງເພື່ອມັນສັກຢ່າງໜຶ່ງ ແລະ ຄວາມຝັນຂອງນ້ອງກໍຄືຢາກເປີດຮ້ານສັດຕະວະແພດຂອງຕົວເອງ ແລະ ຮັກສາສັດ. ໂອເຄ ທຸກຄົນ ອ້າຍຢາກໃຫ້ຕື່ນກ່ອນຕອນນີ້ ມັນຄືຄົນເຫງົານອນ. ເຮົາເປັນໄວໜຸ່ມເນາະ ເຮົາເປັນໄວໜຸ່ມ. ໂອເຄ ດຽວຂໍຖາມນ້ອງສຸກິ. ສຸກິເຄີຍປະກວດຫຍັງມາກ່ອນບໍ່ນ້ອງ? ໂດຍ ເວທີນີ້ເປັນເວທີແລກສຳລັບນ້ອງເລີຍ. ຄິດວ່າເອົາຫຍັງມາແຂ່ງຂັນ ເພາະວ່າອາຍຸກໍຍັງນ້ອຍ? ໂດຍ ຄິດວ່າຕົວເອງເປັນຄົນທີ່ບຸກຄະລິກດີເນາະ ແລະ ໂດຍສະເພາະລວງສູງ ແລະກະອາຍຸຍັງນ້ອຍ ນ້ອງຄິດວ່າຈະສາມາດພັດທະນາໄປໄດ້ໄກ. ເພາະວ່າ ໂດຍ ນອກຈາກແບບຄວາມສູງ ເລື່ອງຄວາມໂດດເດັ່ນດ້ານຄວາມສູງແລ້ວເນາະ ນ້ອງ ມັນມີອີ່ຫຍັງທີ່ວ່າໂດດເດັ່ນທີ່ກ່ຽວກັບເລື່ອງຄວາມສາມາດທີ່ນ້ອງຄິດວ່ານ້ອງມາປະກວດແລ້ວ ນ້ອງສາມາດທີ່ຈະເຮັດໃຫ້ນ້ອງໝັ້ນໃຈ ແລ້ວກະຮູ້ສຶກວ່າຕົວເອງຈະສາມາດເອົາຊະນະນ້ອງໆທຸກຄົນທີ່ມາຮ່ວມອອດິຊັນໃນມື້ນີ້ໄດ້? ເອົາ ເອື້ອຍຢາກໄດ້ເຫັນຄວາມສາມາດຂອງນ້ອງ. ຄວາມສາມາດນ້ອງມັນຄິດວ່າມີຫຼາຍຢ່າງ ແຕ່ວ່າທີ່ເດັ່ນໆເນາະ ຈະເປັນເລື່ອງກິລາ ເຕະບານແດ່ ແລ້ວກໍມີບານສົ່ງ ແຕ່ທີ່ຫຼັກໆພອນສະຫວັນແມ່ນແຕ່ງອາຫານ ໂດຍ ແຕ່ງກິນແຊບ. ໂອ້ ແຕ່ງອາຫານ ເປັນພໍ່ບ້ານ. ໂອເຄ ຫິວເຂົ້າເລີຍວ່າມື້ນີ້. ໂອເຄ ນ້ອງເອເທນເນາະ ເອເທນ ໂດຍ ເຫັນວ່າຮຽນກ່ຽວກັບເລື່ອງຄອມພິວເຕີ. ໂດຍ ລອງເລົ່າໃຫ້ຟັງໜ້ອຍໜຶ່ງ. ສາຂາທີ່ນ້ອງຮຽນເນາະ ແມ່ນສາຂາການສ້າງໂປຣແກຣມ. ສ່ວນຫຼາຍກໍຈະໄດ້ຮຽນກ່ຽວກັບພວກໂຄດດິງ ພວກໂລຈິກ ຫຼືວ່າພວກທີ່ມັນກ່ຽວກັບຊອບແວເອັນຈິເນຍຊະນີ້ ພວກເວັບໄຊ ພວກຊັ້ນຊະນີ້. ໂດຍ ປະມານນັ້ນໄດ້. ຢາກຖາມນ້ອງແຈັກກີ້ເບີ 7 ເນາະ ນ້ອງມີໄອດອລ ຫຼືວ່າຜູ້ເປັນແຮງບັນດານໃຈຫຍັງບໍ່ ທີ່ວ່າເຮັດໃຫ້ນ້ອງມາປະກວດຄັ້ງນີ້? ມີ ຊານົນ ມະນີພົນ ມິສເຕີຊຸມບາລາວ. ແມ່ນລະ ແມ່ນລະ. ໂອເຄ ລາວກໍເປັນຄົນຫຼວງພະບາງຄືກັບນ້ອງແມ່ນບໍ່? ແມ່ນ. ລະກະໄດ້ຮູ້ຈັກກັບເພິ່ນ ແມ່ນບໍ່? ລະເພິ່ນກະໄດ້ເຮັດໃຫ້ນ້ອງນັ້ນກ້າທີ່ຈະມາສະແດງເວທີນີ້. ຖ້ານ້ອງໄດ້ຕິດທັອບ 18 ແຂວງ ກະໜ້າຈະສົ່ງກຳລັງໃຈໃຫ້ກັບຄົນທີ່ບໍ່ມີແຮງບັນດານໃຈ. ໂດຍ ເພາະທຸກມື້ນີ້ນ້ອງກະພະຍາຍາມທີ່ຈະພັດທະນາໂຕເອງຂຶ້ນທຸກໆມື້. ບອກກັບຄົນທີ່ເຂົາບໍ່ກ້າທີ່ຈະມາ ແລ້ວນ້ອງເອົາກຳລັງໃຈຕົວໃດມາເພື່ອມາແຂ່ງຂັນ? ສຳລັບນ້ອງນະ ເຄີຍມີຄົນມາບູລີເລື່ອງໜ້າຕາ ເລື່ອງຄຳເວົ້າ ໂດຍ ເຊິ່ງນ້ອງເອງກໍເຄີຍປ່ວຍເປັນກະດູກທັບເສັ້ນປະສາດມາກ່ອນ ເຄີຍຍ່າງບໍ່ໄດ້ ແລ້ວນ້ອງກໍຢາກກ້າວຂ້າມຂີດໂຕນັ້ນ ໃຫ້ມັນແບບນ້ອງນັ້ນຕ້ອງມີຄວາມພະຍາຍາມເປັນຂອງໂຕເອງນັ້ນສອງເທົ່າເລີຍ ຫຼາຍກວ່າຄົນປົກກະຕິ. ແມ່ນລະ ບໍ່ວ່າຈະເປັນເລື່ອງດູຖູກ ໜ້າຕາ ແລ້ວກະຄຳເວົ້າ ແມ່ນລະ ແຕ່ນ້ອງກະກຳລັງຈະຂ້າມມັນໄດ້. ໂດຍ ອັນທີ່ຈິງເວທີພວກອ້າຍໂຊກດີໃດ໋ ທີ່ວ່າໄດ້ພວກນ້ອງມາເປັນແຮງບັນດານໃຈ. ຈິງໆ ນ້ອງກໍເປັນແຮງບັນດານໃຈໜຶ່ງ ແລ້ວກໍມີຫຼາຍໆຄົນທີ່ເຂົາເຈົ້າເອງກໍທໍ້ຖອຍ ຖ້າສົມມຸດວ່າເກີດສຸຂະພາບບໍ່ແຂງແຮງ ຫຼືວ່າຖ້າເຮົາບໍ່ ສ່ວນໃຫຍ່ແລ້ວຈະມັກ ເຂົາເອີ້ນວ່າຈັ່ງໃດ ມີຂໍ້ດີແຕ່ບໍ່ມັກໃຊ້ເນາະ ຫຼາຍຄົນ. ແຕ່ວ່າອ້າຍຊື່ນຊົມເດີ ແລະ ນ້ອງມາເວທີ ອ້າຍດີໃຈທີ່ວ່ານ້ອງມາແຂ່ງຂັນ. ແຕ່ຈັ່ງໃດກໍຕາມ ກະຄືເວົ້າແຫຼະ ການແຂ່ງຂັນກໍຄືການແຂ່ງຂັນ ດັ່ງນັ້ນກໍຕ້ອງແຂ່ງກັບໝູ່ ສູ້ກ່ອນ. ຄັນຍັງບໍ່ປະກາດຜົນ ກໍຖືວ່າຕ້ອງສູ້. ອ້າຍເປັນກຳລັງໃຈໃຫ້. ໂອເຄ ໂຈເຊຟ ສົມມຸດມື້ນີ້ ຕໍ່ຈາກນີ້ນະ ນ້ອງຕ້ອງມາອອດິຊັນກັບໝູ່ອີກໃນຮອບຕໍ່ໄປ ຄິດວ່າຈຸດອ່ອນໃດທີ່ນ້ອງຈະແກ້ໄດ້ຫຼັງຈາກເຊົ້ານີ້ແລ້ວ ແລ້ວໄປຕອນສວຍ? ໂດຍ ສຳລັບຈຸດອ່ອນຂອງນ້ອງທີ່ຈະແກ້ເຂົ້າໃນຮອບຕໍ່ໄປ ຄືນ້ອງຢາກໃຫ້ຕົວເອງມີຄວາມໝັ້ນໃຈເພີ່ມຂຶ້ນຫຼາຍກວ່ານີ້ ແລະ ມີພະລັງໃນການທີ່ຈະເວົ້າຂຶ້ນກວ່ານີ້. ເຮັດເລີຍໄດ້ບໍ່? ເຮັດຕອນນີ້ໄດ້ບໍ່? ບໍ່ຕ້ອງຖ້າຕອນແລງ. ໂດຍ ໄດ້. ໂດຍ ມື້ນີ້ຖາມສຸກິເນາະ ດ້ວຍຄວາມທີ່ແບບນ້ອງກໍໝັ້ນໃຈວ່າຕົວເອງເປັນຄົນມີບຸກຄະລິກດີຈັ່ງຊີ້ນະ ຖ້າສົມມຸດເຂົ້າໄປແລ້ວນະ ນ້ອງຈະເອົາຄວາມ ເຂົາເອີ້ນວ່າຄວາມກ້າ ຫຼືວ່າຄວາມທີ່ຈະແຂ່ງກັບໝູ່ດ້ວຍລັກສະນະແບບໃດ? ນ້ອງຄິດວ່ານ້ອງຈະໂຊມັນແບບອອກມາພາຍນອກເນາະ ໂຊຄວາມໝັ້ນໃຈຂອງນ້ອງ ແລ້ວນ້ອງຄິດວ່າຄົນອື່ນໜ້າຈະເຫັນ ເຂົາເອີ້ນວ່າອໍຣາເນາະ ຄວາມໝັ້ນໃຈຂອງນ້ອງ ແລ້ວຄົນອື່ນໜ້າຈະຮູ້ສຶກຢາກຈະເຮັດຕາມເນາະ ເພາະວ່າເບິ່ງແລ້ວມັນຈະຮູ້ສຶກວ່າມັນດີ ແລ້ວຄົນອື່ນໜ້າຈະ ໂດຍ ສົນໃຈ ແລ້ວກະເຮັດຕາມ ແລ້ວກະຢາກແຊໃຫ້ທຸກຄົນຄວນມີຄວາມໝັ້ນໃຈເນາະ ເພາະວ່າຖ້າເຮົາມີຄວາມເຊື່ອ ແລະ ຄວາມໝັ້ນໃຈ ນ້ອງຄິດວ່າມັນສຳເລັດໄປແລ້ວ 90 ເປີເຊັນ ໂດຍ ຖ້າເຮົາບໍ່ເຊື່ອໃນຕົວເອງແລ້ວ ຄົນອື່ນຈະເຊື່ອໃນໂຕເຈົ້າໄດ້ແນວໃດ? ນ້ອງມີຄວາມຄິດແບບນີ້ໂດຍ. ໂອເຄ ອ້າຍຖ້າເບິ່ງເດີ. ຢາກຖາມນ້ອງເອເທນເນາະ ຄິດວ່າມາມື້ນີ້ມີຄວາມໝັ້ນໃຈຫຼາຍສ່ຳໃດ ທີ່ຈະເຂົ້າໄປໃນ 1 ໃນ 18 ຄົນສຸດທ້າຍ? ເຕັມ 100. ແຈັກກີ້ເຕັມ 100 ເນາະ ເອເທນເດ້? ໂດຍ ສຳລັບຕົວນ້ອງເນາະ ທີ່ນ້ອງມາປະກວດໃນມື້ນີ້ ນ້ອງໄດ້ພົກຄວາມໝັ້ນໃຈມາ 99 ເປີເຊັນ. ອີກ 1 ເປີເຊັນ. ອີກ 1 ເປີເຊັນ ເພື່ອເສຍໃຈ. ໂດຍ ຄືວ່າຕອນນີ້ການສຳພາດພວກເຮົາໄດ້ຈົບລົງໃນກຸ່ມທີສອງ. ຂອບໃຈນ້ອງໆຫຼາຍໆ ຂໍໃຫ້ນ້ອງໂຊກດີ ດຽວເຈີກັນຕອນສວຍ. ຂໍເຊີນກຸ່ມທີສາມ. ໂອເຄ ເລີ່ມຕົ້ນແນະນຳຕົນເອງ ລຽນແຖວໄປເລີຍ. ສະບາຍດີ, ຂ້າພະເຈົ້າ ລອຍແຮນລີ ສີລາຄຳ. Hello everyone, my name's T Loy Henry Silakham. I am 19 years old and currently studying at the National University of Laos, Community and Rural Development. Thank you. ສະບາຍດີ, ສົມຈິດ ຈິດສອຍສຸລິຍາ, ຕົວແທນ ອາຍຸ 27 ປີ, ປັດຈຸບັນຢູ່ບ້ານໂພນປາເປົ້າ. ຂໍຂອບໃຈ. ສະບາຍດີ, ອາລັນ ນິລັນແສງ ໄກຍະລາດ, ອາຍຸ 25 ປີ, ກຳລັງສຶກສາປະລິນຍາຕີຢູ່ທີ່ມະຫາວິທະຍາໄລຫວຽດນາມ, ມະຫາວິທະຍາໄລວິຈິດສິນ ຮ່າໂນ້ຍ ແລະ ຕອນນີ້ກໍຍັງເປັນນັກກິລາຣັກບີ້ຄືເກົ່າ ແລະ ຕອນນີ້ກໍຍັງແບບມີການເດີນແບບ, ຜ່ານມາກໍໄດ້ເດີນແບບອີກ ແລ້ວກໍປີທີ່ແລ້ວກໍໄດ້ໄປຮ່ວມງານທີ່ໂຮງຮຽນ ເດີນແບບໂຊຂອງໂຮງຮຽນ. ຂໍຂອບໃຈ. ສະບາຍດີ, ຊື່ ໄຊຍະເວດ ພິມມະວົງ, ອາຍຸ 25 ປີ, ປັດຈຸບັນຮຽນຢູ່ສະຖາບັນຍຸຕິທຳແຫ່ງຊາດ ສາຂາກົດໝາຍປົກຄອງປີ 2. ຫຼັງຈາກເລີກຮຽນແລ້ວ ນ້ອງກໍໄດ້ໄປເຮັດວຽກເສີມຢູ່ທີ່ຮ້ານຂາຍເສື້ອຜ້າ ມິລານສະເຕຊັນເຈົ້າ. ຫຼັງຈາກທີ່ໄດ້ເຫັນເວທີນີ້ກໍເລີຍວ່າ ຢາກມາປະກວດຕາມຄວາມໃຝ່ຝັນຂອງຕົວເອງ. ໂດຍ ຂໍຂອບໃຈ. ອາລັນກັບມາອີກຄັ້ງຈາກທັອບ 13 ປີກາຍນີ້ ອັນໃດທີ່ເຮັດໃຫ້ນ້ອງຢາກມາອີກ? ປີນີ້ພ້ອມ ແລ້ວກະຮູ້ຈຸດອ່ອນຂອງຕົວເອງຂອງປີກາຍນີ້ ວ່າຕົວເອງເຮັດຫຍັງພາດແດ່ ວ່າຕົວເອງ ຈຸດແຂງຕົວເອງມີຫຍັງແດ່ ກໍພ້ອມທີ່ຈະມາໃນປີນີ້ເພື່ອເອົາມົງ ແລະ ພ້ອມທີ່ຈະເທຕົວເອງທຸກຢ່າງເພື່ອມັນ ພ້ອມແບບ ເທຕົວເອງ ແບບເທຄວາມສາມາດຕົວເອງແບບເບິດໜ້າຕັກຫັ້ນນະ ໂອເຄ ເພື່ອມົງເລີຍ. ແລ້ວຈຸດອ່ອນທີ່ນ້ອງວ່າແມ່ນຫຍັງປີກາຍ? ຈຸດອ່ອນແມ່ນເປັນຄົນລັງເລ ແລ້ວກະ ຍຶດຕິດກັບຄຳເວົ້າຂອງຄົນອື່ນຫຼາຍເກີນໄປ ເຮັດໃຫ້ຕົວເອງແບບ ຄືການຍ່າງເນາະ ປີກາຍຄືແບບນ້ອງຍ່າງແບບຜິດພາດຫຼາຍຢ່າງ ແລ້ວຖືກຄອມເມັນຫຼາຍ ແລ້ວແບບໃຫ້ນ້ອງເບີດຄວາມໝັ້ນໃຈເລີຍໃນຊ່ວງທ້າຍປະກວດ ຕອນຊ່ວງທ້າຍ ໃຫ້ນ້ອງແບບແພນິກໄປເລີຍ. ອໍ ໂອເຄ. ປີທີ່ແລ້ວກະດຣອບຮຽນໄວ້ແມ່ນບໍ່? ທີ່ວ່າຢູ່ຂອງການປະກວດ ລະຫວ່າງການປະກວດ ແລ້ວປີນີ້ເດ ພັກຮຽນບໍ່ ຫຼືວ່າຈັ່ງໃດ? ປີທີ່ແລ້ວແມ່ນດຣອບ ປີນີ້ບໍ່ໄດ້ດຣອບ. ຈົບແລ້ວ. ປີນີ້ແມ່ນຮຽນເບິດແລ້ວ ມີວິຊາຮຽນ ເຫຼືອແຕ່ຖ້າເວລາປ້ອງກັນປີໜ້າ. ນ້ອງຈິດ ອ້າຍເຫັນນ້ອງເນາະ ປີກາຍນີ້ເນາະ ເປັນ FC ເຊຍໝູ່ຕະຫຼອດຈັ່ງຊີ້ ແລ້ວເປັນຫຍັງຈຶ່ງມາປະກວດ ຕັດສິນໃຈມາປະກວດໃນປີນີ້? ເຮົາເຫັນຫຍັງໃນໂຄງການປະກວດ ແລ້ວເຫັນຫຍັງຂອງໝູ່ຄູ່ ຫຼືວ່າຈາກທີ່ເຮົາເຄີຍເປັນ FC ເຂົາເຈົ້າ ແລ້ວຈຶ່ງຕັດສິນໃຈລົງປະກວດ? ກ່ອນອື່ນຕ້ອງສະບາຍດີຄະນະກຳມະການທຸກທ່ານເນາະ. ນ້ອງເຄີຍຢູ່ເບື້ອງຫຼັງ ແລະ ເປັນ FC ຫຼາຍໆຄົນ ບໍ່ວ່າຈະເປັນເຄວິນບໍ ຫຼືວ່າອ້າຍອອດ ຫຼືວ່າກີຊັນເນາະ ແຕ່ວ່ານ້ອງມີຄວາມຝັນຕັ້ງແຕ່ນ້ອຍເນາະ ແຕ່ຍັງບໍ່ເຄີຍລົງມືເຮັດ ແລ້ວບາດນີ້ເປັນໄດ້ແຕ່ເບື້ອງຫຼັງ ແລ້ວບາດນີ້ຢາກພິສູດຕົວເອງເບິ່ງ ຢາກລອງດ້ວຍຕົວເອງເບິ່ງວ່າມັນເປັນຈັ່ງໃດເນາະ ແລະ ທີ່ສຳຄັນເນາະ ເວທີ ນ້ອງເບິ່ງເວທີນີ້ຄືຈະເຮັດໃຫ້ຊີວິດຂອງນ້ອງປ່ຽນແປງໄດ້. ຂໍຂອບໃຈ. ປັດຈຸບັນນ້ອງເຮັດອີ່ຫຍັງຢູ່? ປັດຈຸບັນເຮັດວຽກນຳບໍລິສັດຈີນແຫ່ງໜຶ່ງ. ແບບວ່າເວົ້າພາສາຈີນໄດ້ເນາະ? ບໍ່ໄດ້ ແຕ່ວ່າເປັນເລຂາຂອງ ສື່ສານ ເປັນເລຂາ. ໂດຍ ເວົ້າພາສາອັງກິດບໍ່? ບໍ່ໄດ້ພາສາອັງກິດ ແຕ່ວ່າໝາຍຄວາມວ່າເປັນຄົນຮູ້ຈັກຮັກແພງກັນ. ແລ້ວແບບນ້ອງເຮັດວຽກເນາະ ໂດຍ ມັນ ເວລານ້ອງມາປະກວດແບບນີ້ ຄັນສົມມຸດວ່ານ້ອງເຂົ້າໄດ້ເຂົ້າຮອບນີ້ ນ້ອງຊິມີເວລາໄດ້ມາເຮັດກິດຈະກຳອີ່ຫຍັງນຳໝູ່ບໍ່? ນ້ອງຊິຈັດການແນວໃດ? ໜ້າຈະໂຈະວຽກ ຫຼືວ່າລາພັກວຽກ ແລ້ວຈະກັບມາຫາຄວາມຝັນ ມາຕາມຄວາມຝັນ. ໂດຍ ມາລິກຢາກຖາມນ້ອງຕີເນາະ ດ້ວຍຄວາມ ນ້ອງທີເນາະ ຂໍໂທດ ດ້ວຍຄວາມທີ່ນ້ອງມີຄວາມໝັ້ນໃຈ ອ້າຍມາລິກກະໄປສ່ອງໃນອັນຕິກຕັອກຂອງນ້ອງນະ ມີທັງຄົນບູລີຫຼາຍຢ່າງ ທັງຄົນໃຫ້ກຳລັງໃຈ ແລະ ບູລີແດ່. ຖ້າມາປະກວດມື້ນີ້ແລ້ວ ສົມມຸດວ່າມັນບໍ່ໄດ້ຂຶ້ນມາດັ່ງທີ່ຄວາມຕັ້ງໃຈນ້ອງ ນ້ອງຈະເຮັດຈັ່ງໃດ? ສຳລັບຕົວນ້ອງແລ້ວ ນ້ອງເຊື່ອວ່າທຸກຄົນລ້ວນແຕ່ມີຄວາມຄິດເຫັນ ທຸກຄົນສາມາດສະແດງຄວາມຄິດເຫັນໄດ້ ບໍ່ວ່າຈະເປັນດ້ານບວກ ຫຼືວ່າດ້ານລົບ. ເຊິ່ງສິ່ງທີ່ສຳຄັນທີ່ສຸດສຳລັບນ້ອງຄື ນ້ອງເອົາພະລັງງານດ້ານບວກເຫຼົ່ານັ້ນມາເປັນການສ້າງຄວາມກ້າໃຫ້ແກ່ຕົວເອງຫຼາຍຂຶ້ນ. ນ້ອງພະຍາຍາມຫຼາຍທີ່ສຸດຄືການບໍ່ເຂົ້າໄປເບິ່ງ ຫຼືແມ້ແຕ່ເຮົາດີໃຈດ້ວຍຊ້ຳທີ່ມີຄົນມາບູລີເຮົາ. ຢ່າງໜ້ອຍໆ ເຂົາເຈົ້າກໍຍັງເອົາເວລາຂອງເຂົາເຈົ້າມາຄອມເມັນໃນໂພສຂອງເຮົາ. ນ້ອງຄິດວ່ານີ້ຄືສິ່ງທີ່ເຂົາເຈົ້າເປັນ engagement ອັນໜຶ່ງ. ເຊິ່ງນັ້ນແຫຼະ ທຸກຄົນມີຄວາມຄິດເຫັນ. ນ້ອງເຊື່ອວ່າເຖິງນ້ອງຈະໄດ້ເຂົ້າຮອບຫຼືບໍ່ ນ້ອງພູມໃຈທີ່ສຸດ ແລະ ນ້ອງດີໃຈທີ່ສຸດເລີຍ ທີ່ໄດ້ມີໂອກາດມາຮ່ວມປະກວດໃນເທື່ອນີ້. In my personality, I believe that everyone have an opinions and everyone can change by own, and I believe that if I have a courage to do, if I have a power to do and ability to do it, I don't care the bullying, but I believe in myself. I believe I can successful, and yeah, and of course, I will be successful by the way I am. Thank you. ມຸມມອງໃນນ້ອງເບິ່ງເວທີຂອງ Mister Universe Mister Universe ລາວເປັນແນວໃດສຳລັບນ້ອງ? ເວທີໂຕນີ້ຄືເວທີແຫ່ງຄວາມຝັນຂອງໃຜຫຼາຍໆຄົນ, ຄືເປົ້າໝາຍຂອງໃຜຫຼາຍໆຄົນ. ນ້ອງກໍເຊັ່ນກັນ, ນ້ອງຈຶ່ງຕັດສິນໃຈມາປະກວດເວທີນີ້ ເພາະນ້ອງເຊື່ອວ່ານີ້ຄືໂອກາດທີ່ດີ ແລະ ສຳຄັນທີ່ສຸດທີ່ມັນຈະສາມາດພັດທະນາຕົວນ້ອງໄດ້ ແລະ ນ້ອງເບິ່ງເວທີນີ້ຄືເວທີທີ່ສ້າງຄວາມເຂັ້ມແຂງໃຫ້ແກ່ສັງຄົມ ແລະ ສ້າງທຸກສິ່ງທຸກຢ່າງທີ່ເອີ້ນວ່າສັງຄົມທີ່ມີຄຸນນະພາບໃຫ້ແກ່ຊຸມຊົນຂອງພວກເຮົາໄດ້ເຊັ່ນກັນ. ຂອບໃຈ. ໂອເຄ ອ້າຍມີຄຳຖາມດຽວງ່າຍໆ. ປົກກະຕິນ້ອງເວົ້າກັບອັນ ປົກກະຕິຄົນທົ່ວໄປຫັ້ນນະ ນ້ອງກໍເວົ້າສະໄຕນີ້ບໍ່? ສ່ວນໃຫຍ່ນ້ອງກໍຕ້ອງເວົ້າຕາມຕົງວ່ານ້ອງກໍຈະມີເປັນສອງສະໄຕຄືກັນ. ແມ່ນ ອັນນີ້ກໍຈະເປັນ ໂດຍ ອັນນີ້ກໍຈະເປັນສະໄຕທີ່ນ້ອງໃຊ້ ບໍ່ວ່າຈະເປັນຢູ່ໃນເວທີການເວົ້າ ເວທີການໂຕ້ວາທີ ຫຼືການເປັນ MC ການເປັນພິທີກອນຕ່າງໆ. ແຕ່ວ່າຖ້າເຮົາຢູ່ກັບໝູ່ ເຮົາຢູ່ກັບຄອບຄົວ ເຮົາກໍຊິນຳໃຊ້ສິ່ງທີ່ເອີ້ນວ່າເປັນໂຕເຮົາເອງຫຼາຍຂຶ້ນ. ຕົວຢ່າງນ້ອງກໍອາດຊິເວົ້າບໍ່ເປັນທາງການຫຼາຍຂະໜາດນີ້ ເພາະນ້ອງເຊື່ອວ່າທຸກໆເວທີມີບໍລິບົດທີ່ແຕກຕ່າງກັນ ແລະ ການທີ່ເຮົາສາມາດປັບໂຕ ຫຼື adapt ເຂົ້າໃນສະຖານະການຕ່າງໆໄດ້ ນ້ອງຄິດວ່າມັນເປັນທັກສະທີ່ດີ. ຖ້ານ້ອງໄດ້ຜ່ານເຂົ້າຮອບໄປ 18 ຄົນເນາະ, ນ້ອງຄິດວ່າຈຸດອ່ອນຂອງນ້ອງທີ່ນ້ອງຢາກຈະພັດທະນາຕົວເອງໃນການເປັນຕົວແທນຂອງແຂວງນ້ອງ, ນ້ອງຢາກພັດທະນາໃນສ່ວນໃດທີ່ນ້ອງຄິດວ່າຍັງເປັນຈຸດອ່ອນຂອງນ້ອງຢູ່? Representing my Bolikhamsai province, I would like to develop and improve my body, my brains, and of course my leg, my arms. I would like to What is about your leg? Leg is my legs, yeah. It's thin? Yes, because I am thin. I know I am thin. And this is my weakness. If I can prove and I can pass to top 18, this is the biggest issue I would like to show. ຕໍ່ໄປ ພັດທະນາຕໍ່ໄປ. ໂດຍ ຂອບໃຈຫຼາຍໆ. ນ້ອງເວດ ເວດເນາະ ເວດບໍ່ ເວດ? ໂດຍ ແມ່ນ. ເວດເນາະ ເວດດູດີກວ່າໃນຮູບເນາະ. ເປັນຄົນທີ່ວ່າຖ່າຍຮູບບໍ່ຄ່ອຍຂຶ້ນ ໝູ່ທ້ວງຫຼາຍຢູ່. ຕົວແທ້ຕົວດູດີກວ່າໃນຮູບ. ໂດຍ ຂອບໃຈ ຫຼາຍເລີຍ. ຄັນວ່າມີໂອກາດໄດ້ຖ່າຍຮູບອີກ ລອງຝຶກວິທີຖ່າຍຮູບຕື່ມເນາະ. ນ້ອງເຮັດອອນລາຍຂາຍເຄື່ອງແມ່ນບໍ່? ຈະເປັນການເຮັດວຽກເສີມເຈົ້າ ຫຼັງຈາກເລີກຮຽນມາ. ໂອເຄ. ຕົວຢູ່ເບື້ອງໜ້າຫຼືເບື້ອງຫຼັງ? ຕົວເປັນແບັກອັບ ຫຼືເປັນຢູ່ໃນເຟຣມ? ເບື້ອງໜ້າເບື້ອງຫຼັງໃນເວລາເຮັດວຽກບໍ່ເຈົ້າ? ແມ່ນ ຈະເປັນທັງເບື້ອງໜ້າ ແລ້ວກໍເບື້ອງຫຼັງເລີຍ. ໄດ້ທັງສອງວ່າຊີ້ຊະ. ແມ່ນ. ໂອເຄ ຖືວ່າຮອບນີ້ບໍ່ຕ້ອງຊີຣຽສຫຼາຍ, ແຕ່ວ່າທີ່ເຮົາເອົາມາລົມ ຍ້ອນເຮົາຢາກໃຫ້ທຸກຄົນຜ່ອນຄາຍກ່ອນ. ໂອເຄ ຕາມນັ້ນ. ໂອເຄ ຂອບໃຈກຸ່ມນີ້ ຂອບໃຈຫຼາຍໆ. ກຸ່ມຕໍ່ໄປ. ໂດຍ ຂອບໃຈຫຼາຍໆ. ມີເວລາກັນຈຳກັດພໍສົມຄວນ, ດັ່ງນັ້ນແນະນຳຕົນເອງກັນຕາມລຳດັບເລີຍ ຕັ້ງແຕ່ 13 ຈົນຮອດ 16. ໂອເຄ. ສະບາຍດີ, ນ້ອງຊື່ ຈອນນີ ລັດຕະນະວົງ ບຸດດີ, ອາຍຸ 30 ປີເນາະ, ເປັນຄົນນະຄອນຫຼວງວຽງຈັນ. ດຽວນີ້ນ້ອງເປັນເທຣນເນີຢູ່ຟິດເນັດເວີລ ໃກ້ໆແຖວນີ້ແຫຼະ. ນ້ອງເປັນຄົນທີ່ມັກຮັກໃນສຸຂະພາບ, ໃສ່ໃຈສຸຂະພາບ ແລະ ການປ່ຽນແປງຮູບຮ່າງມາຕັ້ງແຕ່ເດັກນ້ອຍແລ້ວເນາະ. ໂດຍ. ສະບາຍດີ. ສະບາຍດີ, ເຂັມພອນ ມາລາເນາະ, ເປັນຕົວແທນມາຈາກແຂວງຄຳມ່ວນ. ອາຊີບປັດຈຸບັນນີ້ຄ້າຂາຍ, ເປັນພໍ່ຄ້າຂາຍໄຂ່. ມີໃຜຢາກໄດ້ໄຂ່ບໍ່? ແມ່ມົນລີຄືຊິມັກໄຂ່. ໄຂ່ເປັດຫຼື ມີທັງໄຂ່ເປັດໄຂ່ໄກ່ເຈົ້າ. ໄຂ່ໄດໂນເສົາວ່າຊັ້ນ. ກະມີຄົນສັ່ງກະໄປສົ່ງຕາມເຂົາເຈົ້າສັ່ງ. ໂອ້ ຄັກໆ ໂອເຄ. ໄດ້ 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 ໄດ້. ຕ້ອງໄດ້ສົ່ງເອງເດ້ລະ. ກະໄປຮັບຢູ່ຟາມເຈົ້າ, ແຖວບ້ານມີຟາມ. ໂອເຄ ຕໍ່ເລີຍ, ແນະນຳຕົວເອງກ່ອນ ດຽວຄ່ອຍຖາມກັນຕໍ່. ໂຕຊິເວົ້າຫຍັງຕໍ່? ນ້ອງຊິວ່າຖານະ ໂດຍ ຖານະນ້ອງປານກາງ ອອກໄປທາງຍາກຈົນໜ້ອຍໜຶ່ງ. ກະບໍ່ດອກ ເກີບໂຕລະຄືຊິບໍ່ ໄດ້ລະ ໂຕຢ່າມາດຣາມາເດີ. ສະບາຍດີ, ຊື່ເຂົາ ພູເຂົາ ພົມໄທ. ປັດຈຸບັນໄດ້ເຮັດວຽກກັບບໍລິສັດອະສັງຫາແຫ່ງໜຶ່ງ. ປັດຈຸບັນໄດ້ອາໄສຢູ່ໜອງພະຍາ. ສະບາຍດີ, ຊື່ ສຸວິໄສ ສຸນາຄີນ, ຊື່ຫຼິ້ນຊື່ກົບ, ປັດຈຸບັນ 21 ປີ, ມາຈາກແຂວງໄຊຍະບູລີ. ປັດຈຸບັນນ້ອງໄດ້ເຮັດທຸລະກິດຢູ່ໃນຕົວເມືອງນະຄອນຫຼວງນີ້. ຢາກຖາມນ້ອງກົບເນາະ ເພາະວ່າອ້າຍຕິດຕາມໂຕຂາຍເຄື່ອງຢູ່ໃນອັນຕິກຕັອກວ່າຊັ້ນຊະ ວ່າຊິໄປເອັຟເຄື່ອງຍັງບໍ່ທັນ. ມື້ນີ້ວ່າຊິຂໍຖົງກັນນ້ຳອັນປີໃໝ່ຢູ່ ຍັງບໍ່ທັນໄດ້ແຊັດໄປ. ຖ້ານ້ອງ ມື້ນີ້ນ້ອງປະກວດແລ້ວນ້ອງໄດ້ເຂົ້າຮອບ 18 ຄົນຫັ້ນນະ ນ້ອງຊິເອົາການທີ່ເປັນພໍ່ຄ້າອອນລາຍຂອງນ້ອງມາປັບໃຊ້ ເພື່ອຈະໃຫ້ນ້ອງມີສະເໜ່ໃນກອງແນວໃດ ຫຼືວ່າຈະເອົາມາຊ່ອຍຂາຍເຄື່ອງໃນກອງຈັ່ງໃດ? ໂດຍ ໂຕນີ້ກໍຄືການເວົ້າເນາະ ການເວົ້າ ແລ້ວກໍທ່າທາງບຸກຄະລິກນ້ອງ. ໂດຍ. ຖ້າເອົາການເວົ້າມາແລ້ວຊິເຮັດໃຫ້ມັນໄດ້ໝາກຜົນ ເພື່ອທີ່ຈະໃຫ້ໄດ້ເຂົ້າໄປຮອບເລິກໆແນວໃດ? ໂຕນີ້ແມ່ນນ້ອງຕ້ອງໄດ້ສະແດງ. ສະແດງຫຍັງ? ຄືວ່າມືໄປເຄຍເທົ່ານັ້ນ. ສະແດງເລື່ອງ ສະແດງອັນນັ້ນ ຊິກແພັກ. ມີແລ້ວຫວາຊິກແພັກ? ເວົ້າໃສ່ໄມເລີຍ ບໍ່ເປັນຫຍັງ. ຊິກແພັກກໍພໍມີຢູ່ໜ້ອຍໜຶ່ງ. ຕອນໂຕຂາຍເຄື່ອງຫັ້ນນະ ໄປໃສໝົດລະ? ທ້າວນັ້ນຢູ່ຂາຍເຄື່ອງອອນລາຍຫັ້ນນະ ເອົາທ້າວນັ້ນນະມາດູ. ທ້າວນີ້ບໍ່ຕ້ອງເອີ້ນລາວມາ ເອົາທ້າວນັ້ນມາ. ທ້າວນັ້ນມີສະເໜ່ຄືຫຍັງນີ້? ທ້າວນີ້ຄືວ່າອັນສັ່ນຢູ່ຊັ້ນດອກ. ໂອເຄ ຕໍ່ເນາະ ດຽວນ້ອງກົບໃຫ້ລາວທຳໃຈກ່ອນໜ້ອຍໜຶ່ງ. ເຂັມ ກັບມາເທື່ອນີ້ດີກວ່າເກົ່າແນວໃດນ້ອງ? ເພາະວ່າຮອບແລ້ວນີ້ກໍບໍ່ຜ່ານ ເພາະວ່າໂຕມາເຕັ້ນອັນ ໂດຍ ໂຕ ມາເຕັ້ນເພງນັ້ນໃສ່ອ້າຍລາວ ກໍເລີຍເອື້ອຍຕີນາກໍໃຫ້ຄະແນນບໍ່ໄດ້ເລີຍອະ ງົງ. ນ້ອງກັບມາຮອບນີ້ນ້ອງໝັ້ນໃຈຫຼາຍຂຶ້ນ ນ້ອງໄດ້ບົດຮຽນຈາກ ຫຼາຍເວທີ ເພາະໂຕເຄີຍໄປປະກວດ ໂດຍ ມິສເຕີໂກລບອລແມ່ນບໍ່? ແມ່ນ. ເພາະວ່ານ້ອງຮູ້ສຶກວ່ານ້ອງຕື່ນເວທີ ແລ້ວກໍນ້ອງບໍ່ໄດ້ຕອບຄຳຖາມໃນຄວາມຮູ້ສຶກທີ່ແທ້ຈິງ. ໂດຍ ໂອເຄ. ເຄ ກຽມໂຕມາຫຼາຍຢູ່ແມ່ນບໍ່? ຖາມວ່າຫຼາຍບໍ່? 1 ປີເຕັມເລີຍ. ອໍ ໂອເຄ ເພາະວ່າໃນໄລຍະປີ 2024 ຄືນ້ອງຈະຕັດສິນໃຈວ່າບໍ່ເຂົ້າຄືບໍ່ເຂົ້າ, ນ້ອງບໍ່ໄດ້ພ້ອມກໍຄືບໍ່ເຂົ້າ. ຖ້າພ້ອມຈຶ່ງເຮັດມັນໃຫ້ເຕັມທີ່. ໂດຍ ມາ ຈອນນີ ຈອນນີກໍຫ່າງຫາຍຈາກການປະກວດໄປຫຼາຍປີແລ້ວເນາະ. 3-4 ປີ. 3-4 ປີ. ປີນີ້ມາເຮັດຈັ່ງໃດ? ກ່ອນນ້ອງຊິມານີ້ ນ້ອງມີການໂຕ້ຖຽງກັບຕົວເອງວ່າຊິມາບໍ່ ຫຼື ຊິບໍ່ມາ. ສຸດທ້າຍນ້ອງກໍຕັດສິນໃຈມາ ເພາະວ່ານ້ອງບໍ່ຢາກຖ້າຫຼາຍໄປກວ່ານີ້ອີກແລ້ວ. ເພາະວ່າປີກາຍນ້ອງກໍຄິດວ່າຊິມາ ແຕ່ສຸດທ້າຍກໍບໍ່ໄດ້ມາ, ສຸດທ້າຍກໍໄດ້ມາປີນີ້. ເພາະວ່ານ້ອງຄິດວ່າຖ້ານ້ອງຄິດວ່າຊິມາປີໜ້າອີກ, ນ້ອງກໍຄິດວ່າອາດຈະບໍ່ເປັນປີໜ້າແທ້ ອາດຈະເປັນປີຕໍ່ໄປ ຕໍ່ໄປ. ນ້ອງກໍເລີຍຕັດສິນໃຈມາເລີຍ. ເຖິງຈະບໍ່ພ້ອມກໍຊ່າງ ແຕ່ລະຫວ່າງທາງນ້ອງສາມາດຮຽນຮູ້ໄດ້. ໂອເຄ ດີ ດີ. ໂອເຄ ດຽວໄປນ້ອງຂາວ ຂາວວ່າເຂົາ? ເຂົາ. ເຂົາ. ພູເຂົາ. ພູເຂົາ. ໂອ້ ຊື່ມ່ວນ. ໂອເຄ ຕອນນີ້ໂຕເອົາອີ່ຫຍັງມາສູ້ໝູ່ມື້ນີ້? ເອົາບຸກຄະລິກມາເລີຍປີນີ້ ເພາະວ່າຮູ້ສຶກວ່າໝັ້ນໃຈ ເພາະວ່າຢາກລອງລົງຫຼາຍປີແລ້ວ ແຕ່ວ່າປີນີ້ເປັນປີທີ່ພິເສດຢູ່. ວຽກກ່ຽວກັບອະສັງຫາ. ໂດຍ ແມ່ນ. ແມ່ນບໍ່? ໂຕຮຽນກ່ຽວກັບສາຍນີ້ໂດຍຕົງບໍ່? ບໍ່ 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 ຮຽນຈົບໄອທີ ແຕ່ວ່າມາເຮັດວຽກອະສັງຫາກັບພີ່ນ້ອງ. ມີແພລນເຮັດຂອງຕົວເອງຫວາ ຫຼືວ່າຈັ່ງໃດ? ແຕ່ກໍຫາປະສົບການໄປເລື້ອຍໆກ່ອນ ແຕ່ວ່າແຜນນີ້ກໍຍັງບໍ່ ບໍ່ທັນແນ່ນອນ. ໂດຍ. ເຂັມ ອ້າຍເຫັນໂຊຊຽວຂອງໂຕ ເຫັນລ້ຽງລູກລ້ຽງເຕົ້າ ບໍ່ແມ່ນໄປລັກເອົາເມຍລາວຫວາ? ນ້ອງເປັນຫຼາຍບຸກຄະລິກ. ໂດຍ ນ້ອງຢາກເປັນພໍ່ຄ້າ ນ້ອງກໍເປັນພໍ່ຄ້າ ນ້ອງຢາກ ງ່າຍໆກໍຄືຢາກພະຍາຍາມ ຢາກເປັນພໍ່ ຫຼືຢາກເປັນພີ່ລ້ຽງ ອ້າຍລ້ຽງຫວາ ຫຼືວ່າໂຕມີເມຍແລ້ວຫວາ ຫຼືວ່າຈັ່ງໃດຮະ? ມີຫຼານ ຫຼານ. ອໍ ຫຼານ. ໂດຍ ອ້າຍລະເຂົ້າໃຈວ່າໂຕຮ້ອງພໍ່ໆຢູ່ຊັ້ນເນາະ ຄັນວ່າໄປລັກເອົາເມຍໄປກໍ ພຽງແຕ່ຢາກເຮັດໃຫ້ຕົວເອງມີຈຸດເດັ່ນຫຼາຍມຸມມອງເທົ່ານັ້ນ. ໂດຍ. ແລະ ອ້າຍເຄີຍແນະນຳປີ 2023. ແມ່ນ. ໂຕໄດ້ເອົາຄຳແນະນຳອ້າຍໄປໝູນໃຊ້ບໍ່? ກໍເຄີຍ ໄປເຕັ້ນເພງໃໝ່. ອ້າຍຍົມເຄີຍແນະນຳວ່ານ້ອງຢາກເຮັດຫຍັງ ນ້ອງຕ້ອງ ຊິວ່າຈັ່ງໃດວະ ນ້ອງຢາກເຮັດຫຍັງ ນ້ອງຕ້ອງເຮັດໃຫ້ມັນຈະແຈ້ງ ເຮັດຢາກໃຫ້ຮູ້ເລີຍວ່ານ້ອງຢາກມີເປົ້າໝາຍແມ່ນຫຍັງທີ່ຊັດເຈນ. ກໍຄືນ້ອງຢາກເປັນດາລາ ຢາກເປັນນັກສະແດງ. ມາປີນີ້ເຫັນຈຸດດີຈຸດອ່ອນຕົວເອງແນວໃດທີ່ຈະມາແຂ່ງກັບໝູ່? ເພາະໂຕກໍໜ້າຈະສຶກສາມາພໍສົມຄວນ. ໂດຍໂຕນີ້ແມ່ນ ຄັນຈຸດດີຂອງນ້ອງນີ້ກໍຄື ນ້ອງໝັ້ນໃຈເນາະວ່າ ນ້ອງມາຢູ່ເວທີນີ້ ນ້ອງມີຄວາມໝັ້ນໃຈ ແລ້ວກໍໄດ້ປັ້ນຫຸ່ນມາແດ່ໜ້ອຍໜຶ່ງ. ພະຍາຍາມປັ້ນ. ແລ້ວກໍຈຸດອ່ອນນ້ອງນີ້ກໍຄື ແບບນ້ອງລອງສິ່ງໃໝ່ເນາະ ແບບເປັນເກັ່ງໆໄປຊີ້ແຫຼະ ແຕ່ວ່າບາດສອງສາມໄປໜ້າຈະບໍ່ເກັ່ງແບບນີ້. ອໍ ໂດຍ ຕອນແລກກໍຊິບໍ່ລຶ້ງ. ໂດຍ ແມ່ນໆ. ໂອເຄ ຂໍໃຫ້ກຸ່ມນີ້ໂຊກດີ ດຽວເຈີກັນມື້ແລງ. ໂດຍ ຂອບໃຈ. ຂໍເຊີນກຸ່ມຕໍ່ໄປ. ເຮົາຈະເລີ່ມແນະນຳຕົນເອງລຽນໄປເລີຍຕາມລຳດັບ. ເຮົາມີເວລາຈຳກັດພໍສົມຄວນ, ດັ່ງນັ້ນການຕອບຢ່າອ້ອມໄປອ້ອມມາ, ຕອບເລີຍ. ລົມກັນແລ້ວເຮົາຈະຊັບໂຟຖາມ, ຈະບໍ່ແມ່ນການຖາມເປັນລິສ. ໃຈເຢັນໆ ແລ້ວກໍເວົ້າມາ, ເກັ່ງຫຍັງໂຊມາ. ໂອເຄ, ແນະນຳຕົວເອງເລີຍ. ສະບາຍດີ, ຕູຕີ ພອນສະຫວັນ ດວງທະວີໄຊ, ອາຍຸ 20 ປີ, ລວງສູງ 177 ຊັງຕີແມັດ, ນ້ຳໜັກ 65 ກິໂລກຣາມ. ປັດຈຸບັນນີ້ກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ, ຄະນະອັກສອນສາດ, ພາກວິຊາພາສາເກົາຫຼີ ແລະ ດຽວນີ້ກໍຍັງເຮັດວຽກເປັນຊັບພອດເຕີຢູ່ທີ່ສະຖານທູດລາວເກົາຫຼີ. ເຫດຜົນທີ່ມາປະກວດໃນຄັ້ງນີ້ ເພາະວ່າຢາກຈະລົງມືເຮັດຕາມຄວາມຝັນຂອງຕົວເອງໃຫ້ເຕັມທີ່ ແລະ ພິສູດໃຫ້ທຸກຄົນເຫັນວ່າຕູຕີເອງສາມາດເຮັດໄດ້. ຂໍຂອບໃຈ. ໂດຍ ສະບາຍດີ, ນ້ອງເອງຊື່ວ່າ ດາວັນ ມໍລະສານ, ອາຍຸ 24 ປີ, ນ້ຳໜັກ 64 ກິໂລກຣາມ, ລວງສູງ 180. ຄວາມສາມາດພິເສດ ຮ້ອງເພງລະ. ນ້ອງເປັນຄົນທີ່ມັກຮ້ອງເພງ, ບໍ່ວ່າຊິເປັນເພງສະຕິງ, ເພງລູກທຸ່ງ, ຮ້ອງໄດ້ໝົດ. ແລ້ວກະນິໄສເປັນຄົນມັກມ່ວນ, ເຮຮາ, ຕະຫຼົກ. ໂດຍ. ສະບາຍດີ, ນ້ອງຊື່ອະນຸຊາ ຈັນທະວົງ, ຊື່ຫຼິ້ນຊື່ຍັນ, ອາຍຸ 21 ປີ. ລວງສູງ 185 ຊັງຕີ. ຕອນນີ້ອາໄສຢູ່ບ້ານຜາຂາວ, ເມືອງໄຊທານີ, ນະຄອນຫຼວງ. ໂອເຄ. ອາຊີບນ້ອງຄືຂາຍເຄື່ອງອອນລາຍ ແລ້ວກະມີອາຊີບເສີມໜ້ອຍໜຶ່ງ ຄືເປັນເດັກເສີບຢູ່ຮ້ານອາຫານແຫ່ງໜຶ່ງ. ໂອເຄ. ຊັ້ນກໍແປວ່າບໍ່ອາຍຄົນຕົວະ ເປັນເດັກເສີບ. ແນ່ ຍິ້ມກໍບັກຫຼໍ່ໆ. ເວົ້າມັນໆເດີ. ຕໍ່ເລີຍ. ສະບາຍດີ. ນ້ອງເອງມີຊື່ວ່າ ແອ ລໍບົວວັນ ອາຍຸ 25 ປີ ສູງ 175 ມາຈາກແຂວງອຸດົມໄຊ. ເພາະວ່າປັດຈຸບັນແມ່ນຈົບການສຶກສາມາຈາກມະຫາໄລແຫ່ງຊາດລາວ ສາຂາການພັດທະນາເວັບໄຊ ຫຼືວ່າ IT ແຕ່ວ່າເຫດຜົນທີ່ມາແມ່ນປີກາຍນ້ອງເຄີຍມາແລ້ວ ເຂົ້າທັອບ 30 ປີນີ້ກໍຊິເອົາມາເໝົາມົງ. ຢາກຖາມນ້ອງແອຫັ້ນແຫຼະເນາະ ເພາະວ່າມື້ນີ້ກໍຕິດຕາມນ້ອງຕັ້ງແຕ່ປີກາຍນີ້ທີ່ວ່າບໍ່ໄດ້ເຂົ້າຮອບຫັ້ນນະ. ປີຜ່ານໄປຖ້າວ່າບໍ່ໄດ້ເຂົ້າຮອບເສຍໃຈເດ້ ເພາະວ່າທຸກຄົນມີຄວາມຫວັງແມ່ນບໍ່ ແລ້ວປີນີ້ກໍເລີຍມາແກ້ໂຕ ແລ້ວກໍເພາະວ່າທຸກຄົນເຊຍ ແລ້ວກໍເຕັງກໍຕັ້ງໃຈມາ ແລ້ວປີໜຶ່ງຜ່ານໄປເຮັດຫຍັງແມ່ນບໍ່ ຄືໜຶ່ງກໍເລື່ອງພາສາ ຕອນນີ້ຖາມວ່າເກັ່ງບໍ່ ກໍບໍ່ໄດ້ເກັ່ງຫຼາຍ ແຕ່ວ່າມີຄວາມພາກຄວາມພະຍາຍາມຢູ່ແລ້ວ ແລ້ວກໍເລື່ອງ ສະຫຼຸບໄດ້ຫຼືບໍ່ໄດ້ລະ? ຖາມວ່າເກັ່ງບໍ່ ກໍບໍ່ເກັ່ງ ເພິ່ນວ່າ ເອົ້າ ເກັ່ງ. ນອກຈາກພາສາເດ ມີຫຍັງແດ່ ມີຫຍັງອີກທີ່ຢາກໃຫ້ພໍ່ອ້າຍເລືອກໂຕເຂົ້າ 18 ມື້ນີ້? ເອົາ ການເວົ້າ ແລ້ວກະທຸກຢ່າງ ຄິດວ່າເຕັງແບບພັດທະນາດີກວ່າປີກາຍມາຫຼາຍເຕີບ ເພາະວ່າທຸກຄົນກໍຈະ ໂອ້ ປີນີ້ເຈົ້າ ໂອເຄ ເຈົ້າໄປໄກ ຈາກໜ້າມືເປັນຫຼັງມືປະມານນີ້. ນ້ອງຍັນມາ ນ້ອງຍັນ ໃຊ້ຄວາມສູງໃຫ້ເປັນປະໂຫຍດ ມັດໃຈພວກອ້າຍໄດ້ດູ ເພາະວ່າຢູ່ນີ້ມີແຕ່ຄົນໂຕນ້ອຍໆ ໂຕ 185 ແລ້ວຕົກຮອບນີ້ ໂອ້ຍ ອາຍຄົນເດ້ນ້ອງ. 185 ໄດ້ເຫັນບໍ່? ເອື້ອຍລາວຍັງບໍ່ທັນໄດ້ຍິນຊ້ຳ. ນັ່ງດີໆເບິ່ງດູ ນັ່ງຄືຄົນນັ້ນແມັດ 70 ນີ້ ຄືແມັດ 70 ເວລານັ່ງ. ມາ ເອັນດູ. ຍັນເສີບຢູ່ຮ້ານອາຫານ ເຮັດເສີບຢ່າງດຽວຫວາ ເຮັດອັນອື່ນນຳ? ໂດຍ ມີແຕ່ເສີບຢ່າງດຽວ. ເສີບແລ້ວກໍລອຍຍິນດີໃຫ້ລູກຄ້າປົກກະຕິ ອິນເຕີເທນລູກຄ້າ. ພະນັກງານເສີບຫຼາຍບໍ່ຢູ່ຮ້ານ? ປະມານ 20 ປາຍຄົນ. 20 ປາຍຄົນ. ເຮົາເປັນຄົນທັອບລຳດັບທີເທົ່າໃດຢູ່ຮ້ານ? ເຮົາເລີດ ຫຼືວ່າເຮົາຢູ່ແຖວຫຼັງ? ນ້ອງກໍບໍ່ໝັ້ນໃຈຢູ່ແຖວໃດ ແຕ່ກໍພໍມີລູກຄ້າຢູ່. ຕອນທີ່ນ້ອງເສີບ ນ້ອງອີ່ຫຍັງຫັ້ນນະ ແບບນ້ອງຈັດຢູ່ໃນໝວດວ່າເປັນເດັກເສີບທີ່ວ່ອງໄວ ເຮັດວຽກໄວ ປຸບປັບປຸບປັບ ເອົາບໍລິຫານຫຍັງດີບໍ່ ຫຍັງແນວໃດ? ນ້ອງກໍຢູ່ປານກາງ. ນ້ອງກໍແບບເຄີຍຖືກລູກຄ້າບາງກຸ່ມທີ່ເຂົາເຈົ້າແບບວຽງໃສ່ນ້ອງບໍ່? ແບບ ໂດຍ ມີ. ແລ້ວນ້ອງມີວິທີຈັດການແນວໃດກັບລູກຄ້າ? ນ້ອງກໍຄ່ອຍລົມກັບລູກຄ້າ ຄ່ອຍແບບວ່າໃຫ້ເຂົາເຈົ້າ ເວົ້າໃຫ້ເຂົາເຈົ້າສົນໃຈ ແລ້ວກໍໃຫ້ແບບໃຫ້ເຂົາເຈົ້າໃຈເຢັນຂຶ້ນ. ກໍມີວິທີຮັບມືໃນແບບຂອງນ້ອງ ທີ່ວ່າເຮັດໃຫ້ລູກຄ້າຮູ້ສຶກວ່າເຮົາເຊີວິສມາຍ ແລ້ວກໍເລື່ອງການບໍລິການມາເປັນຫຼັກ. ໂດຍ ເຮົາຕ້ອງ ເຮົາຖືກເຮົາຜິດ ເຮົາກໍຕ້ອງຂໍໂທດກ່ອນ ເພື່ອເປັນຄວາມ ແບບວ່າຄວາມສະບາຍໃຈຂອງລູກຄ້າ ເພາະວ່າລູກຄ້າບາງຄົນກໍອາດອີໂກ້ສູງ ແບບວ່າບໍ່ຟັງໃຜເລີຍ ເຮົາຕ້ອງຂໍໂທດ ເຖິງເຮົາບໍ່ຜິດ ເຮົາກໍຂໍໂທດໄປກ່ອນ. ໂອເຄ ຂອບໃຈ. ໂດຍ ຂອບໃຈ. ຢາກຖາມນ້ອງວັນ ນ້ອງວັນ ຈຸດເດັ່ນຢູ່ໃນບອດີ້ ຢູ່ໃນຕົວຕົນຂອງນ້ອງນະ ແມ່ນຫຍັງ ນ້ອງຄິດວ່າ? ໂດຍ ນ້ອງຄິດວ່າໜ້າຊິເປັນບອດີ້ຂອງນ້ອງ ໜ້າຊິເປັນຊ່ວງໜ້າທ້ອງ ແລ້ວກະແຖວບໍລິເວນນີ້ ມັນຄ່ອນຂ້າງເຊັກຊີໜ້ອຍໜຶ່ງ. ສ່ວນລຸ່ມຫວາ? ແລ້ວກະ ໜ້າທ້ອງ ຂາຍາວ ແລ້ວກະ ໂດຍ. ແລະໂຕເປັນພີ່ນ້ອງກັນກັບຄຳຮັກບໍ່? ມີຄົນທັກບໍ່? ມີຄົນທັກຫຼາຍ ອັນນີ້ທຸກຄົນທີ່ເຫັນຕອນແລກ ເກືອບ 90 ເປີເຊັນເລີຍ ທັກໝົດວ່າ ໜ້າຄືຄຳຮັກ. ໂດຍ ເນັດໄອດອລເດ້. ໂດຍ ແຕ່ວ່າບໍ່ຮູ້ຈັກກັນເລີຍ. ບໍ່ຮູ້ຈັກເນາະ. ໂດຍ. ອ້າຍກໍຍັງຫຼົງເນາະວ່າເກືອບເປັນຄົນຄົນດຽວກັນ. ໂດຍ ອ້າຍຢາກໃຫ້ນ້ອງຮ້ອງເພງໃຫ້ຟັງຈັກທ່ອນໜຶ່ງໄດ້ບໍ່? ສັ້ນໆ ບອກລາວວ່າລາວມັກຮ້ອງເພງເດ້ ຂໍເພງລູກທຸ່ງກໍໄດ້. ເໝືອນດັ່ງຄວາມຝັນ ຄິດວ່າເຈົ້ານັ້ນຄືນມາ ກໍນານແລ້ວນາ ວັນເວລາຈົນນັບບໍ່ໄດ້ ເກືອບເປັນເລື່ອງເລົ່າ ກາລະຄັ້ງໜຶ່ງໃນໃຈ ແຕ່ບໍ່ເຄີຍປ່ຽນໄປ ຍັງຢູ່ໃນໃຈເລື້ອຍມາ. ຕື່ນເຕັ້ນໜ້ອຍໜຶ່ງ. ບໍ່ເປັນຫຍັງ ຂອບໃຈຫຼາຍໆ. ນ້ອງເຮັດວຽກຢູ່ໄທແມ່ນບໍ່? ແລ້ວຄັນສົມມຸດເຂົ້າ 18 ແລ້ວຊິຮ່ວມກິດຈະກຳຈັ່ງໃດ? ຕອນນີ້ນ້ອງໄດ້ລາອອກຈາກງານແລ້ວ ເພື່ອມາປະກວດ. ໂອ້ ຕາຍ ບໍ່ທັນໄດ້ເຂົ້າຮອບ ມາຮຽບຮ້ອຍແລ້ວ ບໍ່ທັນໄດ້ເຂົ້າຮອບເທື່ອຊ້ຳນ້ອງ. ຕາຍຫ່າ ລາອອກງານລະ ຫາວຽກໃຫ້ເຮົາເຮັດເດີ ຄັນບໍ່ໄດ້ເຂົ້າຮອບນະໂຍມ. ໂອເຄ ຕຸຕິປົກກະຕິເປັນຄົນບຸກຄະລິກແບບນີ້ບໍ່? ປົກກະຕິນ້ອງເປັນຄົນບຸກຄະລິກແບບເວົ້າເກັ່ງ ເປັນຄົນຕະຫຼົກ. ເອື້ອຍຢາກເຫັນນ້ອງແນະນຳຕົວເອງເປັນພາສາເກົາຫຼີ. ໂດຍ ໄດ້. 안녕하세요. 저는 번서완이라고 합니다. 지금 라오스국립 대학교 한국과학과에서 한국어 공부하고 있어요. 만나서 반가워요. ແປໃຫ້ແດ່ ແປວ່າແດ່ ບໍ່ໄດ້ ບໍ່ເຂົ້າໃຈ. ແປວ່າ ສະບາຍດີ ນ້ອງຊື່ພອນສະຫວັນ ດວງທະວີໄຊ ດຽວນີ້ກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດລາວ. ໂດຍ. ພາສາເກົາຫຼີຍາກບໍ່? ຮຽນຍາກບໍ່? ພາສາເກົາຫຼີສຳລັບນ້ອງແລ້ວບໍ່ຍາກ. ໂດຍ. ນ້ອງໃຊ້ເວລາດົນບໍ່ໃນການທີ່ວ່າຈະເວົ້າໄດ້ດີແບບນີ້? ນ້ອງໃຊ້ເວລາ ດຽວນີ້ນ້ອງກຳລັງຮຽນຢູ່ປີທີ 3 ປີໜ້າເປັນປີທີ 4 ກະກ່ອນທີ່ນ້ອງຈະໄດ້ເວົ້າສ່ຳນີ້ ນ້ອງກະຮຽນຮອດປີທີ 3 ໂດຍ. ໂອເຄ ດີຫຼາຍ. ໂດຍ ຂອບໃຈ. ໂອເຄ ຝາກເນາະ ຝາກນ້ອງໆທັງສີ່ຄົນ ມື້ແລງຢາກໃຫ້ຕັ້ງໃຈໃນການສື່ສານ ແລະ ບໍ່ຕ້ອງຕື່ນເຕັ້ນແບບນີ້ແລ້ວ ເອົາມາແຕ່ຕື່ນເຕັ້ນຕອນເຊົ້ານີ້ພໍ ໂອເຄ ແລ້ວກະມື້ແລງໂຊໃຫ້ເຕັມທີ່ ເພາະກຳມະການຫຼາຍ ຕັ້ງໃຈຟັງຄຳຖາມ ຕອບຄຳຖາມໃຫ້ຕົງປະເດັນ ເພາະທຸກຢ່າງຈັບເວລາລະ ຈະບໍ່ໄດ້ຣີແລັກແບບນີ້ ໂອເຄ ຕອນແລງເຈີກັນ ຂໍໃຫ້ນ້ອງໂຊກດີ. ໂອເຄ ເຈົ້າ ຂໍເຊີນກຸ່ມຕໍ່ໄປ ເລີ່ມຕົ້ນແນະນຳຕົນເອງຕັ້ງແຕ່ໝາຍເລກ 21 ຈົນຮອດໝາຍເລກ 24 ລຽງຕາມລຳດັບ. ໂອເຄ ເລີ່ມເລີຍ. ໂດຍ ສະບາຍດີ ນ້ອງເອງຊື່ເຄນ ເຄນອ້ວນ ຄຸນພະໄຊ ສູງ 172 ຊັງຕີແມັດ ອາຍຸ 20 ປີ ໜັກ 60 ກິໂລ ມາຈາກແຂວງບໍລິຄຳໄຊ. ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະອັກສອນສາດ ສາຂາພາສາຈີນ. ງານອະດິເລກແມ່ນການອອກກຳລັງກາຍ ແລະ ອອກໄປທ່ຽວສະຖານທີ່ທີ່ເປັນທຳມະຊາດ. ທີ່ນ້ອງລົງມາປະກວດໃນເວທີນີ້ກໍຄື ເພາະເວທີນີ້ເປັນເວທີທີ່ສ້າງຄົນໃຫ້ເປັນຄົນທີ່ມີຄຸນຄ່າ ແລະ ນ້ອງຢາກເປີດໂອກາດໃຫ້ຕົວເອງໄດ້ຮຽນຮູ້ສິ່ງໃໝ່ໆ ແລະ ສິ່ງສຳຄັນກໍຄືການໄດ້ມາເປັນແຮງບັນດານໃຈໃຫ້ກັບທຸກຄົນ ໂດຍສະເພາະແລ້ວແມ່ນບຸກຄົນທີ່ມາຈາກຊົນນະບົດຄືກັບນ້ອງ. ຈົ່ງກ້າເຊື່ອໝັ້ນໃນຕົວເອງ, ຈົ່ງກ້າລົງມືເຮັດໃນຕາມຄວາມຝັນຂອງຕົວເອງ. ເຖິງພວກເຮົາຊິມາແຕ່ໃສກໍຕາມ, ພວກເຮົາກໍສາມາດມີຄວາມຝັນທີ່ດີ ແລະ ສາມາດມີອະນາຄົດທີ່ດີໄດ້. ແລະ ຈຸດມຸ່ງໝາຍທີ່ສຳຄັນຂອງນ້ອງກໍຄືການໄດ້ເປັນມິສເຕີຢູນິເວີສລາວ 2025 ໃນປີນີ້. ຂໍຂອບໃຈ. ຊື່ຍຸພະລັດ ເພັດທານີເນາະ, ຊື່ຫຼິ້ນຊື່ໂປປີ້ ສູງ 178 ແລ້ວກະນ້ຳໜັກ 75 ກິໂລ. ປັດຈຸບັນສອນພາສາອັງກິດອອນລາຍ ແລ້ວກະເປັນກຶ່ງອິນຟລູເອນເຊີ. ເຮົາພະຍາຍາມທີ່ຢາກຈະເປັນອິນຟລູເອນເຊີໃຫ້ໄດ້ເນາະ, ເພາະວ່າຄຳວ່າອິນຟລູເອນມັນມີອິດທິພົນຕໍ່ຄວາມຄິດຂອງຄົນເນາະ. ຄັນເຮົາຊິເຂົ້າເຮັດເລື່ອງການສຶກສາ, ເຮັດໃຫ້ຄົນຢາກສຶກສາຈັ່ງຊີ້, ເຮົາຕ້ອງມີອິນຟລູເອນຂອງເຂົາຫັ້ນນະ. ສະນັ້ນເຮົາພະຍາຍາມ ເຫດຜົນໜຶ່ງທີ່ຢາກມາປະກວດເວທີນີ້ກໍຄືເຮົາຢາກ ການສຶກສາ, ຄັນເຮົາເວົ້າເລື່ອງການສຶກສາ ຫຼາຍຄົນກໍຊິເບິ່ງມັນເປັນເລື່ອງທີ່ໜ້າເບື່ອ. ສະນັ້ນເຮົາເປັນຄົນໜຶ່ງທີ່ສົນໃຈທັງເລື່ອງການສຶກສາ, ສົນໃຈທັງເລື່ອງເອັນເຕີເທນເມັນເນາະ, ວົງການບັນເທີງ. ສອງຢ່າງມັນຕ້ອງມາຄູ່ກັນເພື່ອເຮັດໃຫ້ຄົນສົນໃຈການສຶກສາຄືນຫັ້ນນະ. ໂດຍກໍເລີຍຕັດສິນໃຈທີ່ຈະມາປະກວດເວທີມິສເຕີຢູນິເວີສ. ສະບາຍດີ, ນ້ອງຊື່ບອມບີ້ ບີ ຈັນທະພອນ, ອາຍຸ 22 ປີ, ສ່ວນສູງ 170 ຊັງຕີແມັດ. ປັດຈຸບັນນ້ອງໄດ້ເປັນຄູສອນ ແລ້ວກະເປັນນັກສະແດງສິລະປະອິດສະຫຼະ. ໂດຍການກັບມາຂອງນ້ອງໃນປີນີ້ເນາະ, ນ້ອງກະຢາກຈະມາພິສູດຕົວເອງອີກຄັ້ງໜຶ່ງ, ເພາະວ່ານ້ອງຮູ້ສຶກວ່ານ້ອງຍັງມີຄວາມມັກ ແລ້ວກະມີຄວາມສັດທາກັບເວທີນີ້ຢູ່. ສະນັ້ນແລ້ວ ນ້ອງມາປີນີ້ ນ້ອງກະຫວັງວ່ານ້ອງຈະໄດ້ຮັບໂອກາດທີ່ດີ ໃຫ້ມັນສົມກັບທີ່ຕົນເອງຕັ້ງໃຈມາ. ໂດຍ ຂອບໃຈ. ໂດຍ ສະບາຍດີ, ນ້ອງຊື່ຟີຟ້າ ອາຍຸ 19 ປີ, ຊື່ແທ້ແມ່ນໄຊຍະສິດ ສິລິສັກ. ເວທີນີ້ເປັນເວທີທີ່ນ້ອງຢາກມາປະກວດ ເພາະວ່ານ້ອງມີໄອດອລ ກໍຄືອ້າຍເຄວິນກັບເອື້ອຍມີພູ ວິລັນຍາ ຈຶ່ງເຮັດໃຫ້ນ້ອງຢາກມາປະກວດເວທີນີ້. ໂດຍ ຂໍຂອບໃຈ. ອັນນ່າ ບອບບີ້ ເປັນຈັ່ງຊີ້ ນ້ອງ ອ້າຍມັກໃນສິ່ງໜຶ່ງທີ່ວ່ານ້ອງເຮັດ ນ້ອງສອນໜັງສື ແລ້ວນ້ອງເຂົ້າໃຈວ່າທຸກມື້ນີ້ຄັນເວົ້າເຖິງການສຶກສາມັນໜ້າເບື່ອ ລະຄົນຮູ້ສຶກວ່າບໍ່ຢາກຮຽນແມ່ນບໍ່? ແລ້ວບັດນີ້ນ້ອງຮູ້ ນ້ອງຢາກເຮັດສິ່ງນີ້ຕັ້ງແຕ່ຕອນໃດ? ທີ່ນ້ອງເຫັນວ່າ ອຸ້ຍ ເຂົ້າໃຈແລ້ວເວີຍວ່າການສຶກສາມັນຕ້ອງມ່ວນຫັ້ນນະ ຕັ້ງແຕ່ຕອນໃດ? ຕອນອາຍຸຈັກປີ? ເອົາເປັນນ້ອງຫັ້ນ ທີ່ຈິງເອົາເປັນເລື່ອງວົງການບັນເທີງກ່ອນ. ທີ່ຈິງນ້ອງຫັ້ນເປັນຄົນທີ່ມັກຮັກເລື່ອງວົງການບັນເທີງຕັ້ງແຕ່ໃດ. ໂອ້ ວ່າເຮັດຫຍັງແດ່? ໂດຍ ມັກໃນວົງການບັນເທີງລາວພ້ອມເນາະ. ສະໄໝກ່ອນນ້ອງຊິເບິ່ງຊ່ອງລາວຕະຫຼອດເນາະ. ແມ່ນ. ເຫັນເຂົາເຈົ້າຂໍເພງອີ່ຫຍັງເນາະ ຕັ້ງແຕ່ 7 ວັນຫັນສາຫຍັງ. ໂຕກຳລັງຊິອ້ອມມາວ່າມີເບິ່ງຕາເອແພັກ ອັນ ພື້ນຖານຂອງນ້ອງ ເລື່ອງແບບວ່າໜ້າຕົງໜ້າຕາອີ່ຫຍັງຫັ້ນນະ ມັນພັດ ນ້ອງເຄີຍໄປແຄສເນາະ ແບບວ່າເປັນພິທີກອນຫຍັງຊີ້ ແລ້ວມັນບໍ່ຜ່ານເນາະ ນ້ອງກໍເລີຍແບບພະຍາຍາມ ຢູ່ວຽງນີ້ບໍ? ໂດຍ ຢູ່ວຽງນີ້ແຫຼະ ອ້າຍຂອງນ້ອງເພິ່ນພາໄປ ແລ້ວກະໄປແຄສເປັນພິທີກອນ. ລະເຂົາເຈົ້າຫັ້ນຢາກໄດ້ອ້າຍຂອງນ້ອງພຸ້ນ. ເປັນເລື່ອງປົກກະຕິ. ໂດຍ ບາດນີ້ມີຄວາມສົນໃຈເລື່ອງວົງການບັນເທີງກ່ອນເນາະ ລະຫຼັງຈາກນັ້ນຫັ້ນ ພາສາອັງກິດ ນ້ອງຫັ້ນຮຽນວິສະວະທີ່ຈິງ ບາດນີ້ນ້ອງມີໂອກາດທີ່ໄດ້ໄປຮຽນພາສາອັງກິດ ຮຽນເພີ່ມພາສາອັງກິດ ລະຫຼັງຈາກນັ້ນປຶບ ພໍເຮົາຮຽນໄປປະມານເທີມໜຶ່ງສອງເທີມຫັ້ນນະ ເຮົາເລີ່ມມີຄວາມຮູ້ສຶກວ່າ ເຮົາເຫັນບັນຫາກ່ອນວ່າ ເລື່ອງການຮຽນພາສາອັງກິດ ການສອນພາສາອັງກິດຢູ່ລາວ ລະເຮົາກໍຮູ້ສຶກວ່າເຮົາສາມາດສອນໄດ້ຄືກັນເນາະ ແຕ່ວ່າຫຼັງຈາກນັ້ນກໍເລີຍໄດ້ເຊົາຮຽນ ຫຼັງຈາກນັ້ນໄປເຮັດວຽກທີ່ໃຊ້ພາສາອັງກິດຫັ້ນນະ ລະກະເຄີຍຄິດວ່າມີເຈົ້າຂອງໂຮງຮຽນຫັ້ນແຫຼະ ທີ່ເພິ່ນເປັນແຮງບັນດານໃຈນະ ເຮັດໃຫ້ເຮົາຢາກມີສູນເປັນຂອງຕົວເອງ ເຊິ່ງປັດຈຸບັນນີ້ເຮົາກໍມີສູນເປັນຂອງຕົວເອງໄປແລ້ວນະ ລະກະ ແຕ່ວ່າສຸດທ້າຍແລ້ວເຮົາກໍຍັງຕ້ອງຮຽນວິສະວະໃຫ້ຈົບ ລະຫຼັງຈາກນັ້ນຍັງໄປຕໍ່ໂທຢູ່ໄທອີກເນາະ ໄປຕໍ່ວິສະວະອີກ. ອໍ ແປວ່າຈົບມາແລ້ວ. ແຕ່ວ່າຕອນທີ່ເຮົາຮຽນວິສະວະຫັ້ນ ເຮົາກໍຍັງເວົ້າກັບໝູ່ຕະຫຼອດເດ້ ບອກວ່າ ຄັນເຮົາຈົບໄປ ຕໍ່ໃຫ້ເຮົາເຮັດວຽກວິສະວະກໍຕາມ ຕອນແລງຂ້ອຍຊິໄປສອນພາສາອັງກິດ. ຂ້ອຍມີຄວາມຝັນທີ່ເຮົາເຫັນບັນຫາຢູ່ລາວຫັ້ນນະ ວ່າເລື່ອງພາສາອັງກິດ ເຮົາ observe ມາຕະຫຼອດ ເວລາເຮົາຊິເຂົ້າວົງການຫຍັງ ເຮົາຊິ observe ວົງການ ບໍ່ວ່າຈະເປັນວົງການບັນເທີງບໍ່ ຫຼືວ່າວົງການພາສາອັງກິດ ເຮົາຊິ observe ເບິ່ງກ່ອນວ່າມີບ່ອນໃດທີ່ເຮົາເຂົ້າໄປເຕີມໄດ້. ແລະໃນພາສາອັງກິດເຮົາ observe ຕະຫຼອດເວລາ 5 ປີທີ່ເຮົາຮຽນດ້ານອື່ນກໍຕາມຫັ້ນນະ ເຮົາສັງເກດວ່າບັນຫາຕົວໃດທີ່ເຮົາແກ້ໄຂໄດ້ຫັ້ນນະ ແລ້ວສຸດທ້າຍເຮົາກໍຮູ້ສຶກວ່າ ຈົນຮອດຕອນທີ່ເຮົາພ້ອມ ເຮົາຍັງຮູ້ສຶກວ່າຍັງບໍ່ມີໃຜທີ່ເປັນຕົວແທນຂອງເຮົາໄດ້ຫັ້ນນະ ເຮົາຮູ້ສຶກວ່າສິ່ງທີ່ເຮົາຢາກເຮັດມັນຍັງບໍ່ທັນມີໃຜເຮັດ ສຸດທ້າຍເຮົາກໍເລີຍຕັດສິນໃຈມາລົງເຮັດເອງ. ເຊັ່ນດຽວກັນກັບເວທີ Mister Universe ຫັ້ນນະ ເຮົາກະ Mister Universe ເຮົາກໍຕິດຕາມມາຕະຫຼອດ ແລ້ວເຮົາກໍຮູ້ສຶກວ່າມັນຍັງມີຊ່ອງວ່າງຢູ່ທີ່ວ່າ ເຮີ້ຍ ເຮົາໄປເຕີມເຕັມໃຫ້ໄດ້ຫັ້ນນະ ສຸດທ້າຍເຮົາກໍເລີຍມາປະກວດກັນ. ໂອເຄ ເພາະຕອນນີ້ນະ ນ້ອງກາຍເປັນຜູ້ເຂົ້າແຂ່ງຂັນທີ່ຄ່ອນຂ້າງແຂງ ແລ້ວຫຼາຍຄົນກໍຢ້ານ ມີສອງສາມຄົນຖອນໂຕຍ້ອນບອບບີ້ປະກວດໂນ່ນນີ້ນັ້ນ. ສຳລັບນ້ອງ ນ້ອງຄິດວ່າຈຸດອ່ອນໃດທີ່ນ້ອງຢາກບອກເຂົາເຈົ້າໃຫ້ຮູ້ວ່າ ຂ້ອຍກໍມີຈຸດອ່ອນຄືກັນ ຫຼືວ່າເຕັມໝົດລະ ຂ້ອຍພ້ອມມົງແຮງ? ມີແນ່ນອນເລື່ອງຈຸດອ່ອນທີ່ຈິງ ແຕ່ວ່າໄລຍະຜ່ານມານ້ອງກໍຄ່ອຍໆປິດຈຸດອ່ອນຕົວເອງໄປເທື່ອລະໜ້ອຍເນາະ ເຮົາສາມາດລົມກັນຕື່ມເລື່ອງນັ້ນໄດ້. ແຕ່ວ່າຄັນຈຸດອ່ອນສຳລັບຕອນນີ້ ນ້ອງຮູ້ສຶກວ່າໜຶ່ງກໍຄືນ້ອງ ຄວາມສູງຂອງນ້ອງມັນບໍ່ໄດ້ຫຼາຍປານໃດເນາະ ແຕ່ວ່າທີ່ຜ່ານມານ້ອງກໍພະຍາຍາມເຮັດໃຫ້ຕົວເອງສູງ ແມ້ກະທັ່ງຕອນກຽມໂຕນີ້ນະ ນ້ອງຮູ້ວ່າອາຍຸຂອງນ້ອງມັນສູງບໍ່ໄດ້ແລ້ວ ສິ່ງທີ່ນ້ອງເຮັດໄດ້ກໍຄືການຍືດຢຽດຮ່າງກາຍ ແລ້ວກໍປັບບຸກຄະລິກຕົວເອງຫັ້ນນະ ໃຫ້ເຮົາຫຼັງຕົງທີ່ສຸດຈັ່ງຊີ້ນະ ມັນກໍຊິເພີ່ມຄວາມສູງໄດ້ໜ້ອຍໜຶ່ງ ຢຽດຂາຫຼາຍໆຈັ່ງຊີ້ ອັນນັ້ນກໍແມ່ນຈຸດອ່ອນຂອງນ້ອງເນາະ ສຳລັບຄວາມສູງ. ແລ້ວກໍເລື່ອງການຍ່າງເນາະ ເລື່ອງການຍ່າງນ້ອງບໍ່ໄດ້ຊ້ອມເລີຍ ນ້ອງມານີ້ນ້ອງບໍ່ໄດ້ຊ້ອມເລື່ອງການຍ່າງ ເພາະວ່ານ້ອງຢາກຮູ້ສຶກ ຢາກເກັບຄວາມຮູ້ສຶກຫັ້ນນະ ວ່າຕອນທີ່ເຮົາບໍ່ທັນໄດ້ຊ້ອມເລີຍມັນເປັນແບບໃດ. ນ້ອງຍ່າງບໍ່ດີເລີຍເນາະ ຄິດວ່າເດ້ ອາດຈະເນາະ ແຕ່ວ່າບັດນີ້ຄັນຖ້າຫາກວ່າຜ່ານໄປຫັ້ນນະເນາະ ແລ້ວເຮົາມີເວລາເກັບໂຕຫຍັງ 3 ເດືອນຂ້າງໜ້າ ນ້ອງຊິໃສ່ເຕັມເລີຍແຫຼະ ສຳລັບເພື່ອປິດຈຸດອ່ອນທີ່ເຮົາມີ. ໂອເຄ ໂດຍ ຖາມນ້ອງເຄນເນາະ ມາປະກວດມາມື້ນີ້ ເຫັນໝູ່ໆຢູ່ທາງນອກເນາະ ແລ້ວນ້ອງຄິດວ່ານ້ອງມີຂໍ້ແຕກຕ່າງ ຫຼືວ່າຈຸດແຂງແນວໃດທີ່ຈະມາເອົາຊະນະໝູ່ໆ ຜ່ານເຂົ້າ 18 ຄົນສຸດທ້າຍຂອງປີນີ້? ໂດຍນ້ອງໄດ້ສັງເກດເຫັນໝູ່ເພື່ອນ ຫຼືວ່າອ້າຍໆຄົນທາງນອກ ທຸກຄົນລ້ວນແລ້ວແຕ່ເປັນຄົນທີ່ມີຄວາມຫຼໍ່ເປັນຂອງຕົວເອງໝົດທຸກໆຄົນ ແຕ່ສິ່ງທີ່ນ້ອງມີກໍຄືການພັດທະນາຕົວເອງ ບໍ່ຢຸດທີ່ຈະພັດທະນາຕົວເອງ ແລະ ເຊື່ອໝັ້ນໃນຕົວເອງ. ຂໍຖາມນ້ອງບອມ ບອມບີ້ເນາະ ວ່າປະກວດແລ້ວປີກາຍນີ້ ໄດ້ເຂົ້າຮອບບໍ່? ນ້ອງໄດ້ເຂົ້າທັອບ 30 ແລ້ວກະບໍ່ໄດ້ເຂົ້າຮອບ 18 ຄົນ. ແລ້ວການກັບມາຄັ້ງນີ້ແມ່ນນ້ອງຄິດວ່ານ້ອງພັດທະນາໃນສ່ວນໃດແດ່? ສຳລັບປີນີ້ເນາະ ຖ້າທຽບກັບປີກາຍ ນ້ອງຄິດວ່ານ້ອງກໍພັດທະນາຫຼາຍ ບໍ່ວ່າຈະເປັນເລື່ອງ ນັບຕັ້ງແຕ່ເລື່ອງລຸກເລີຍ ເພາະວ່າປີກາຍນີ້ເປັນປີທີ່ເປັນປີແລກ ມັນຍັງໃໝ່ເນາະ ນ້ອງກໍຍັງບໍ່ທັນຮູ້ວ່າຕົວເອງເໝາະສົມກັບສິ່ງໃດ. ສະນັ້ນນ້ອງຈຶ່ງເອົາຂໍ້ຜິດພາດປີກາຍນີ້ມາປັບໃສ່ ແລ້ວກະກຽມຄວາມພ້ອມຫຼາຍໆດ້ານ ບໍ່ວ່າຈະເປັນທັງການຍ່າງ ນ້ອງກໍໄດ້ໄປຮຽນຍ່າງຢ່າງຈິງຈັງ ແລ້ວກະເຂົ້າຟິດເນັດຢ່າງຈິງຈັງເລີຍ ເພາະວ່ານ້ອງຢາກເຮັດສິ່ງນີ້ແທ້ໆ ນ້ອງຈຶ່ງກັບມາ. ມື້ນີ້ນ້ອງແຕ່ງໜ້າມາເອງຫວາ ຫຼືວ່າ? ບໍ່ ຊ່າງແຕ່ງໃຫ້. ເພາະວ່າມັນເບິ່ງຄລີນ ແລ້ວກະເບິ່ງສະອາດ ດູດີຂຶ້ນຫຼາຍ. ຖືວ່ານ້ອງພັດທະນາຫຼາຍຂຶ້ນ ຖ້າທຽບໃສ່ກັບປີກາຍນີ້. ໂອເຄ ມາ ບັດນີ້ນ້ອງຟີຟ້າ ເຫັນຟີຟ້າບອກອ້າຍວ່າ ເປັນກຳລັງໃຈເລີຍ ໂພສຮູບຂອງຈັນລົງໄປ ແລ້ວມາໄດ້ເລີຍຂ້ອຍ. ເປັນຈັ່ງໃດ ເປັນຫຍັງຄືວ່າເປັນກຳລັງໃຈ ບໍ່ໝັ້ນໃຈຕົວເອງຫວານ້ອງ? ໂດຍ ນ້ອງເອງເປັນຄົນໜຶ່ງທີ່ບໍ່ໝັ້ນໃຈໃນຕົວເອງ ກໍເລີຍຢາກມາພັດທະນາຕົວເອງໃນເວທີນີ້ ເພາະວ່າເວທີນີ້ເປັນເວທີທີ່ວ່າເປີດໂອກາດໃຫ້ກັບໄວໜຸ່ມລາວທຸກຄົນເລີຍ. ໂດຍ ນ້ອງເອງກໍເປັນໜຶ່ງໃນຫັ້ນທີ່ວ່າຢາກຈະມາພັດທະນາຕົວເອງໃນເວທີນີ້. ໂດຍ ຂໍຂອບໃຈ. ບອມບີ້ ປີກາຍນີ້ນ້ອງມີໂອກາດແຊັດມາຫາອ້າຍ ແລະ ລົມກັບອ້າຍແລ້ວໜ້ອຍໜຶ່ງວ່ານ້ອງພາດຫຍັງແມ່ນບໍ່? ໂດຍ ປ່ຽນໄດ້ຫຼາຍຢູ່ຫວາ ຂໍ້ນັ້ນ? ໂດຍ ສຳລັບປີນີ້ນ້ອງຄິດວ່ານ້ອງໜ້າຈະປ່ຽນໄດ້ຫຼາຍເລີຍ ເພາະວ່າໄດ້ຄຳແນະນຳຈາກເອື້ອຍໆ ອ້າຍໆ ຫຼາຍທ່ານ ແລ້ວກໍນ້ອງກໍໄດ້ໄປຖາມວ່າຄົນຮູ້ຈັກ ຫຼືວ່າຄົນທີ່ໃກ້ໂຕເນາະ ວ່າປີກາຍນີ້ມັນຄວນເປັນແບບໃດ ຖ້າຫາກເຮົາຈະມາໃໝ່ ເຮົາຄວນຈະມາໃນລຸກແບບໃດ. ກຸ່ມນີ້ຮຽບຮ້ອຍເນາະ ລະຕອນແລງເຈີກັນ ບອບບີ້ກໍຄືຊິເຕັມທີ່ຢູ່ແລ້ວ ແຕ່ວ່າທຸກຢ່າງຈະມີເວລານະ ການຕອບຈະຕ້ອງຈຳກັດເວລາ ຈະບໍ່ເປັນແບບນີ້ເດີ. ດຶງຄວາມເຟຣຊອອກມາ ອອກມາເດີ ບອບບີ້ ບອບບີ້ ເຈີກັນຕອນແລງ. ຂໍເຊີນໜຸ່ມໆ ກຸ່ມໝາຍເລກ 25 26 27 ແລະ ໝາຍເລກ 25 26 ບໍ່ມາ ເລີ່ມຕົ້ນລຽງລຳດັບຈາກນີ້ຫານີ້. ຂອບໃຈ. ເລີ່ມແນະນຳຕົນເອງ. ໂດຍ ສະບາຍດີເນາະ ສະບາຍດີຄະນະກຳມະການທຸກທ່ານ. ຂໍອະນຸຍາດແນະນຳໂຕເນາະ ນ້ອງມີຊື່ວ່າ ສີລັດ ສິງຫະລາດ ຊື່ຫຼິ້ນຊື່ອາລັດ ອາຍຸ 25 ປີ ສູງ 174 ນ້ຳໜັກ 64 ກິໂລ ມາຈາກແຂວງຈຳປາສັກ. ປັດຈຸບັນນ້ອງເຮັດວຽກຢູ່ກັບບໍລິສັດເອກະຊົນແຫ່ງໜຶ່ງເນາະ ໃນນະຄອນປາກເຊ ເປັນເຊວຂາຍສິນຄ້າສະເພາະແບຣນ. ໂດຍ ສະບາຍດີຄະນະກຳມະການເນາະ ນ້ອງຊື່ວ່າ ທິບພະຈັນ ພັນທະວົງ ຊື່ຫຼິ້ນຊື່ແຈັກ ມາຈາກປາກເຊ ແຂວງຈຳປາສັກ. ປັດຈຸບັນເປັນນັກສຶກສາປີທີ 2 ຄວບຄູ່ກັບການເຮັດຄອນເທັນ ແລະ ເປັນເດັກເສີບ. ນ້ອງເອງກໍເປັນຄົນໜຶ່ງທີ່ບໍ່ກ້າສະແດງອອກ, ແຕ່ມື້ນີ້ນ້ອງເລືອກທີ່ຈະກ້າວຂ້າມຄວາມຢ້ານມາເວທີນີ້ ແລະ ເພື່ອພິສູດວ່ານ້ອງເອງກໍສາມາດປ່ຽນແປງຕົວເອງໄດ້. ໂດຍ ຂອບໃຈ. ໂດຍ ສະບາຍດີທາງຄະນະກຳມະການທຸກທ່ານເນາະ ແລ້ວກະທາງທີມງານ. ນ້ອງເອງມີຊື່ວ່າ ແຈັກ ອະນຸສັກ ພອນປະເສີດ. ຕອນນີ້ອາຍຸໄດ້ 22 ປີ, ຈົບການສຶກສາໄອທີຈາກຄະນະວິສະວະກຳສາດ. ສິ່ງທີ່ນ້ອງໃຝ່ຝັນ ແລ້ວກະມັກມາໂດຍຕະຫຼອດແມ່ນການເປັນນັກຮ້ອງ ນັກເຕັ້ນ ແລະ ອີກຄວາມຝັນໜຶ່ງທີ່ນ້ອງຫາກະເຈີໃນຕົວເອງ ກໍຄືນ້ອງມັກການເປັນນາຍແບບ, ນ້ອງກໍເລີຍຕັດສິນໃຈມາປະກວດເວທີ Mister Universe ລາວປີນີ້. ຂໍຂອບໃຈ. ສະບາຍດີເນາະ, ນ້ອງຊື່ ທ້າວ ວິລຸນີ ສີຫາໂຄດ ອາຍຸ 19 ປີ. ປັດຈຸບັນກຳລັງສຶກສາຢູ່ທີ່ສະຖາບັນການທະນາຄານ ສາຂາການບັນຊີ ແລະ ການກວດສອບ ປີ 2. 1 ປີທີ່ຜ່ານມາທີ່ນ້ອງມາອໍດິຊັນໃນປີກາຍນີ້ ນ້ອງໄດ້ຮັບບົດຮຽນຫຼາຍໆຢ່າງ ກໍຄືທາງດ້ານຂອງເລື່ອງຂອງການກຽມຄວາມພ້ອມ ແລະ ກັບປະສົບການ. ປີນີ້ນ້ອງຕັດສິນໃຈຢາກຈະກັບມາແກ້ມືອີກຄັ້ງໜຶ່ງ. ປີກາຍນີ້ນ້ອງຄິດວ່ານ້ອງອາດຈະຍັງເຮັດໄດ້ບໍ່ສຸດໃນສັກທາງໜຶ່ງ. ປີນີ້ນ້ອງບອກກັບຕົວເອງເລີຍວ່າ ປີນີ້ນ້ອງຈະມາເຖິງເວທີນີ້ໃຫ້ໄດ້ ເພາະວ່ານ້ອງບໍ່ຢາກປ່ອຍໂອກາດໃຫ້ເປັນອາກາດ. ຂອບໃຈ. ມາ ເອົາຜູ້ເຄີຍຜ່ານມາປີກາຍກ່ອນ. ປີນີ້ປ່ຽນໄປຫຼາຍເນາະ. ໂດຍ ແມ່ນລະ. ປີກາຍນີ້ຈ່ອຍໆເລີຍ ແມ່ນບໍ່? ແມ່ນ ນ້ອງເກືອບ 1 ປີເລີຍ ນ້ອງຟິດຫຸ່ນເນາະ ເພື່ອເປົ້າໝາຍທີ່ຈະກັບມາອີກຄັ້ງໜຶ່ງ. ຄົນລະຄົນເລີຍອີ່ຫຼີ. ການປ່ຽນແປງອັນນີ້ສຳຄັນ ອາຍົມເນາະ. ລຸນນີ້ ປີນີ້ກັບມານີ້ ກ່ອນໜ້ານີ້ເວົ້າໃຫ້ອ້າຍຟັງແດ່ ຫຼັງຈາກບໍ່ໄດ້ເຂົ້າຮອບ ຮອດຮອບໃດ? ບໍ່ຮອດເລີຍ? ບໍ່ໄດ້ເຂົ້າຮອບໃດເລີຍ. ໂອເຄ. ໂອ້ໂຫ ຈັດການກັບຕົວເອງຈັ່ງໃດ ແລ້ວກໍຈຶ່ງມີຄວາມພະຍາຍາມ ເພາະວ່າອ້າຍຢາກໃຫ້ມັນເປັນແຮງບັນດານໃຈຄົນວ່າ ແລ້ວກັບມາອີກ. ຕອນທຳອິດນ້ອງທີ່ບໍ່ໄດ້ເຂົ້າຮອບ ນ້ອງບອກຕົງໆເລີຍວ່ານ້ອງກໍເສຍໃຈທີ່ວ່າບໍ່ໄດ້ເຂົ້າຮອບ, ແຕ່ວ່າສິ່ງໜຶ່ງທີ່ນ້ອງຈະຄິດກັບຕົວເອງສະເໝີວ່າ ເຖິງເວລານັ້ນອາດຈະບໍ່ແມ່ນຂອງເຮົາ, ແຕ່ວ່າຄັ້ງຕໍ່ໄປມັນອາດຈະເປັນສິ່ງທີ່ ມັນອາດຈະຖ້າເຮົາຢູ່. ຖ້າເຮົາບໍ່ພັດທະນາຕົວເອງ, ຖ້າເຮົາບໍ່ກ້າວຂ້າມສິ່ງທີ່ເຮົາຢ້ານ, ຖ້າເຮົາຄິດວ່າຄັ້ງນີ້ໄປຈັ່ງໃດເຮົາກໍບໍ່ໄດ້, ໄປຈັ່ງໃດເຮົາກໍແພ້. ຄົນອື່ນອາດຈະບອກກັບນ້ອງແບບນີ້, ແຕ່ສິ່ງທີ່ນ້ອງອາດຈະບອກກັບຜູ້ອື່ນວ່າ ບໍ່, ສິ່ງທີ່ນ້ອງຢາກມາຄືນ້ອງຢາກເອົາຕົວເອງມາຢືນຢູ່ຈຸດໆນີ້. ເຖິງບາງຄົນອາດຈະບໍ່ກ້າທີ່ຈະມາ, ແຕ່ຢ່າງໜ້ອຍນ້ອງກໍກ້າທີ່ຈະເອົາຕົວເອງມາຢືນຢູ່ຈຸດໆທີ່ໃຜໆທີ່ບໍ່ກ້າມາ. ຊື່ແຈັກເນາະ ແມ່ນບໍ່? ນ້ອງເຄີຍປະກວດເວທີໃດມາກ່ອນບໍ່? ປີກາຍນີ້ນ້ອງປະກວດ Face of Lao ໂດຍນ້ອງໄດ້ທັອບ 20 ໄດ້ເຂົ້າໄປຊິງຮອບໄຟນອລ. ສາຍໂມເດວ ສາຍໂມເດວ. ແມ່ນ. ໂດຍ ແມ່ນ ສາຍໂມເດວ. ເຫັນບອກວ່າມັກຮ້ອງເພງ ເຄີຍປະກວດຮ້ອງເພງບໍ່? ໂດຍ ນ້ອງປະກວດຮ້ອງເພງເວທີ OIC Teen Idol ຊີຊັນນີ້ແຫຼະ ຊີຊັນສຸດທ້າຍນີ້. ໄດ້ເຂົ້າບໍ່? ເຂົ້າຮອບອໍດິຊັນ ແຕ່ບໍ່ຜ່ານຮອບ 20 ຄົນຮອບໄຟນອລ. ໂອເຄ ດີໆ ສູ້ຕໍ່. ອ້າຍກໍຕົກຮອບແລກຄືກັນ ຕອນກ່ອນເປັນນັກຮ້ອງ. ໂດຍ ຂອບໃຈຫຼາຍ. ອ້າຍກໍໄດ້ເປັນໄດ້ ບໍ່ມີຫຍັງເໜືອຄວາມພະຍາຍາມ. ເປັນຈັ່ງໃດນ້ອງແຈັກ? ໂດຍ ຄັ້ງແລກມາປະກວດບໍ່? ແມ່ນ ຄັ້ງແລກມາປະກວດ. ນ້ອງກໍຮູ້ສຶກຕື່ນເຕັ້ນ ແລ້ວກໍອອກຈາກຄອມຟອດໂຊນແຮງ ເພາະວ່າຕົວເອງກໍເປັນຄົນທີ່ບໍ່ກ້າສະແດງອອກ ບໍ່ກ້າປາກກ້າເວົ້າຈັ່ງຊີ້. ອີ່ຫຍັງໄປດົນບັນດານໃຈໃຫ້ກ້າສະແດງອອກ? ນ້ອງຢາກເອົາຊະນະໃຈຕົນເອງ ແລະ ນ້ອງຮູ້ສຶກວ່ານ້ອງສາມາດໄປໄດ້ໄກກວ່ານີ້. ດີ ອ້າຍເຫັນຕົວຢ່າງແລ້ວ ອ້າຍວ່າ ອ້າຍມີຄູ່ແຂ່ງລະ. ເປັນຈັ່ງໃດແດ່ ມັກວົງການບັນເທີງບໍ່? ສ່ວນໂຕມັກ ເພາະວ່າເຫັນໃນສັກກະຍະພາບຂອງຕົນເອງ ແລ້ວພະຍາຍາມເບິ່ງຕົວເອງໃນ ແຍກອອກໄປອີກມຸມໜຶ່ງ ແລ້ວເຮົາເຫັນໃນສັກກະຍະພາບຕົວເອງ ເຮົາຄິດວ່າເຮົາສາມາດເຮັດໄດ້ ຄືກັບຄົນທີ່ເພິ່ນມີຊື່ສຽງດັງໆ ເພິ່ນເຮັດໄດ້. ໂດຍ. ກຽມໂຕຫຍັງແດ່ຊ່ວງນີ້? ຊ່ວງນີ້ນ້ອງກຽມໂຕ ຖືວ່າກຽມໜັກເລີຍ ບໍ່ວ່າຈະເປັນເລື່ອງຕອບຄຳຖາມ ແລ້ວກະເລື່ອງຊ້ອມຍ່າງ ແລ້ວກະເລື່ອງຟິດຫຸ່ນ. ໂອເຄ ຟິດຫຸ່ນນີ້ຖືວ່ານ້ອງເຂົ້າຟິດເນັດແບບຕໍ່ເນື່ອງເລີຍ. ອໍ ແບບຈັດລະບຽບຕົວເອງໃສ່ເລີຍ ແລ້ວຊ້ອມຍ່າງດັ່ງທີ່ນ້ອງໂພສລົງໄປໃນຕິກຕັອກເນາະ ຍອດວິວຕົວນັ້ນກໍເກືອບ 30,000 ເນາະ ດັ່ງທີ່ບອດຍົມເພິ່ນໄດ້ແຊເຂົ້າມາ. ໂດຍ ຖືວ່າມີຄົນເຂົ້າໄປໃຫ້ກຳລັງໃຈຫຼາຍເນາະ ເຮັດໃຫ້ເຮົາມີແຮງຜັກດັນຂຶ້ນຕື່ມ ໂດຍ ໄດ້ເຫັນເຖິງສັກກະຍະພາບຕົວເອງແຮງຂຶ້ນອີກ. ເຈົ້າ. ເວົ້າເກັ່ງເນາະ ເປັນຄົນເວົ້າເກັ່ງເວົ້າດີ. ສົມເປັນເຊວ ສົມເປັນເຊວ. ໂດຍ ໂດຍ ຂອບໃຈ. ແມ່ນບໍ່? ໂດຍ ໂອເຄ ຄັນເຂົ້າຮອບເຮັດຈັ່ງໃດນີ້ ທັງສອງໜຸ່ມ? ເຂົ້າຮອບ 18 ແລ້ວຊິເຮັດຈັ່ງໃດ ກິດຈະກຳ? ມີບັນຫາກັບວຽກບໍ່? ເລື່ອງວຽກຖືວ່າບໍ່ມີບັນຫາເລີຍ ໂດຍ ເພາະວ່າໂຕນີ້ນ້ອງເຮັດວຽກເນາະ ນ້ອງມີພັກປະຈຳປີ ນ້ອງສະຕັອກໂຕນີ້ກຽມໄວ້ແລ້ວ ເພາະວ່າມາມື້ນີ້ໝັ້ນໃຈຫຼາຍ. ຄືບໍ່ຍ້າຍມາເຮັດວຽກຢູ່ວຽງ ຄືຈະໄດ້ເງິນດີ ນ້ອງເວົ້າເກັ່ງ. ລໍ້ລະ ລໍ້ ລໍ້. ພໍດີເລີ່ມສ້າງຈາກຈຸດນີ້ເລີຍ ໂດຍ ເລີ່ມມີແຜນຢູ່. ແມ່ນ ໂດຍ. ໂອເຄ. ຢາກໃຫ້ທຸກຄົນດຶງພະລັງອອກມາ ສ້າງຄວາມເຟຣຊໃຫ້ຕົວເອງຂຶ້ນຕື່ມເນາະ ໃຫ້ມັນສົດໃສຂຶ້ນກວ່ານີ້ ພະລັງຂຶ້ນກວ່ານີ້. ຂອບໃຈຫຼາຍໆສຳລັບກຸ່ມນີ້ ຂໍມື້ແລງໃຫ້ໂຊກດີ. ໂດຍ ກຸ່ມສຸດທ້າຍ ເຮົາຈະເລີ່ມໃຫ້ແນະນຳຕົນເອງ ຕັ້ງແຕ່ໝາຍເລກ 30 ຈົນຮອດໝາຍເລກ 35 ເທື່ອລະຄົນ. ໂອເຄເນາະ ຖ້າພ້ອມເລີ່ມເລີຍ. ສະບາຍດີຄະນະກຳມະການ. ນ້ອງມີຊື່ວ່າ ທ້າວ ວົງເດືອນ ວົງສຸວັນ, ຊື່ຫຼິ້ນຊື່ວ່າ ຊື່ເບິ້ມ, ອາຍຸ 26 ປີ, ລວງສູງ 176, ມາຈາກແຂວງຊຽງຂວາງ, ປັດຈຸບັນກະອາໄສຢູ່ນະຄອນຫຼວງວຽງຈັນ ແຖວຄ້າຍຊິນໄນໂມ້. ປັດຈຸບັນປະກອບອາຊີບເປັນທະຫານອາກາດຢູ່ 702 ແລະ ເຮັດທຸລະກິດສ່ວນໂຕນຳ. ສະບາຍດີຄະນະກຳມະການທຸກຄົນ. ນ້ອງມີຊື່ວ່າ ຈອນນີ ຈິດຕະລາດ, ອາຍຸ 25 ປີ, ສ່ວນສູງ 178, ປັດຈຸບັນເຮັດວຽກກ່ຽວກັບກຣາຟິກດີໄຊເນີ ແລະ ຊ່າງພາບ. ໂດຍ ສະບາຍດີຄະນະກຳມະການທຸກທ່ານ. ນ້ອງມີຊື່ວ່າ ທັນວາ ວົງຊົມພູ ຫຼືວ່າຊື່ຫຼິ້ນຊື່ທອງ, ອາຍຸ 24 ປີ, ສ່ວນສູງ 170 ຊັງຕີແມັດ. ນ້ອງເອງມີອາຊີບເຮັດວຽກເປັນເທຣນເນີຟຣີແລນ. ໂດຍ. ໂດຍ ສະບາຍດີຄະນະກຳມະການທຸກຄົນ. ນ້ອງຊື່ວ່າ ທ້າວ ໂອລິຊາ ໄຊທອງແກ້ວ, ອາຍຸ 22 ປີ, ມາຈາກແຂວງອຸດົມໄຊ. ໂດຍໜ້າທີ່ປັດຈຸບັນໃນຫາຮຽນຈົບຊັ້ນປະລິນຍາຕີຢູ່ໂຮງຮຽນ ມສ ຄວສ ມສ ມະຫາໄລແຫ່ງຊາດ. ໂດຍປັດຈຸບັນນີ້. ສະບາຍດີ, ຂ້ອຍຊື່ຈັນດາລາເດີ. ເອົານີ້ກ່ອນ ເອົານ້ອງຈອນກ່ອນ 31 ນ້ອງຈອນ ອັນ ຕົວແທ້ຫຼໍ່ກວ່າໃນຮູບເນາະ. ໂດຍ ຂອບໃຈ. ຖ່າຍຮູບບໍ່ຂຶ້ນຫວາ ຫຼືວ່າປົກກະຕິ ຫຼືວ່າຈ່ອຍລົງ? ໜ້າຈະໃນຮູບ ອັນ ນ້ອງໜ້າຈະບໍ່ຮູ້ມຸມຂອງຕົວເອງ. ອາດຈະມີບາງມຸມແບບຂີ້ລ້າຍກວ່າ ປະມານນີ້. ນ້ອງເຮັດກຣາຟິກດີໄຊຫວາ? ໂດຍ ແມ່ນ. ແບບອັນເຮັດໂຕກຣາຟິກອັນໃດ ກ່ຽວກັບໂຟໂຕຊັອບອີ່ຫຍັງ ຫຼືຈັ່ງໃດ? ໜ້າທີ່ຫຼັກໆກໍຄືເຮັດກ່ຽວກັບກຣາຟິກທີ່ໃຊ້ໂປຣແກຣມ Adobe Illustrator Photoshop ແລ້ວກະ Lightroom ແລະ ຕອນນີ້ກຳລັງສຶກສາເລື່ອງເຮັດ Premiere Pro ການເຮັດ After Effects ຫຍັງຕ່າງໆ. ໂອເຄ ຢູ່ບໍລິສັດບໍ່? ໂດຍ ແມ່ນ ຢູ່ບໍລິສັດ. ໂອເຄ ເປັນຫຍັງຈຶ່ງຢາກລົງກຣາຟິກຄົນແລກອັນນີ້ທີ່ເຄີຍປະກວດເນາະ? ເທົ່າທີ່ເຄີຍປະກວດມາແມ່ນນ້ອງເປັນກຣາຟິກຄົນແລກ. ໂດຍ ນ້ອງເປັນຄົນທີ່ແບບ ຕອນແລກນ້ອງຢາກລົງຕັ້ງແຕ່ປີແລກເລີຍ 2023. ໂດຍ ແມ່ນ. ເອົາ ຄືຖ້າດົນແທ້ຊັ້ນ ຈົນຮອດ 2025? ມັນມີການ ເອົາງ່າຍໆກໍຄືນ້ອງຖືກຕຳໜິຈາກຄົນອື່ນນະຫຼາຍ ເລື່ອງຫຸ່ນ ເລື່ອງຫຸ່ນແດ່ ເລື່ອງໜ້າຕາ ບຸກຄະລິກບໍ່ພ້ອມ ຈັ່ງຊັ້ນລະນ້ອງເອົາກັບມາເປັນປົມຂອງຕົວເອງ ເລີຍແບບມັນມີຄວາມຢ້ານພາຍໃນໂຕ ແລ້ວນ້ອງເລີຍກໍບໍ່ກ້າເຮັດຫຍັງເລີຍ ແຕ່ນ້ອງຕິດຕາມ ແຕ່ນ້ອງແບບມັກໃນການເດີນແບບແຮງ ເພາະວ່າ ໂອເຄ ຕອນ ມ.7 ນ້ອງມັກແບບຢາກມີຄວາມຝັນໜຶ່ງກໍຄືຢາກໄປເດີນແຟຊັນໂຊ ຫຼື ເອົາແບບ ຢູ່ໃນລາວກໍໄດ້ ກໍຄືຢາກໄປເດີນລາວແຟຊັ່ນວີກ. ໂອເຄ. ນະ ນ້ອງແບບພະຍາຍາມຝຶກ ພະຍາຍາມເບິ່ງວ່າ ການເດີນແບບນີ້ມັນເປັນຈັ່ງໃດ ນ້ອງແບບມັກໃນດ້ານນີ້ຢູ່ແລ້ວ. ເລີຍມາປີນີ້ນ້ອງກະຕັດສິນໃຈກ້າວຄຳວ່າຢ້ານຂອງຕົວເອງອອກມາ ໃຫ້ແບບວ່າຢາກພິສູດຕົວເອງວ່າ ການລົງມາປະກວດຄັ້ງນີ້ ນ້ອງສາມາດໂຊສັກກະຍະພາບຂອງນ້ອງນັ້ນໄດ້ເຕັມທີ່ໄດ້ສ່ຳໃດ. ຄ້າຍໆຄືທ້າທາຍຕົວເອງ. ໂອເຄ. ແລ້ວອັນ ແມ່ນໃຜໃຫ້ກຳລັງໃຈຢູ່ເບື້ອງຫຼັງ? ຄົນໃຫ້ກຳລັງໃຈກະເປັນໝູ່ສະໜິດເລີຍ. ຕອນແລກນ້ອງລັງເລວ່າຈະລົງປີນີ້ ຫຼືຈະລົງປີໜ້າ ເພາະວ່ານ້ອງກໍຍັງແບບຢ້ານໃນໂຕເອງຢູ່ວ່າເຮັດບໍ່ເຕັມທີ່. ແຕ່ໝູ່ຄົນໜຶ່ງກໍຄືເວົ້າວ່າ ຈະຖ້າປີໜ້າເຮັດຫຍັງ ມຶງກໍລົງປີນີ້ເລີຍ. ນ້ອງທັນວາເນາະ ແມ່ນບໍ່? ໂດຍ ເດີນ ນ້ອງຢູ່ໄທຫວາ ຫຼືວ່າຢູ່ອັນ ໂດຍ ເມື່ອກ່ອນນ້ອງຢູ່ໄທອ້າຍ ແຕ່ວ່າຍ້າຍມາຢູ່ລາວໄດ້ປີກວ່າໆແລ້ວ. ອໍ ໂດຍ ແລ້ວນອກຈາກເປັນເທຣນເນີຟຣີແລນແລ້ວ ເຮັດຫຍັງແດ່ອີກຕື່ມ? ກໍຄືເປັນເທຣນເນີຟຣີແລນ ແລ້ວກໍຄືນ້ອງເຮັດອັນນັ້ນ ວຽກເປັນຈັບຄູເປົ່າສອນມວຍອີ່ຫຍັງນີ້ເສີມອ້າຍ. ໂດຍ ໂຕຢາກມີກະສອບມວຍບໍ່? ທາງນີ້ໄດ້ເນາະ ກະສອບ ເມໂມຣີ. ບໍ່ ເພາະວ່າເຫັນອັນສຸດທ້າຍເນາະ ສົ່ງຟອມແບບເຫັນຫຸ່ນນ້ອງຫັ້ນນະ. ໂດຍ ໂດຍ. ຂອບໃຈ. ໂດຍ ແລ້ວຄິດແນວໃດຈັ່ງເລືອກເວທີມິສເຕີຢູນິເວີສ ເພື່ອມາປະກວດ ແບບມາປະກວດໃນເວທີຂອງພວກອ້າຍ? ນ້ອງຢູ່ໄທ ນ້ອງເຄີຍປະກວດລາຍການໜຶ່ງ ເປັນລາຍການໄຟເອີແຟັດ ລົດໄຂມັນແລກເງິນ ກໍເຄີຍໄດ້ເປັນຮອງແຊ້ມ ໂດຍ ແຕ່ວ່າຍັງບໍ່ທັນໄດ້ເຄີຍປະກວດຢູ່ປະເທດລາວ ກໍເລີຍຢາກຈະລອງເປີດໂອກາດໃຫ້ກັບຕົວເອງ. ຕອນແລກກໍຍັງບໍ່ທັນຕັດສິນໃຈ ແບບຍັງກ້າໆກົວໆ ເພາະວ່າເຮົາຍັງບໍ່ທັນເຄີຍມາໃນເວນີ້ ຍັງບໍ່ທັນຕັດສິນໃຈ ແລ້ວກໍພໍດີມາຈົນສຸດທ້າຍແລ້ວ ສຸດທ້າຍກໍເລີຍແບບວ່າ ແນມເຫັນແບບວ່າໃຫ້ເປັນໂອກາດ ເປັນໂອກາດໃຫ້ກັບຕົວເອງ ເປີດໂອກາດໃຫ້ກັບຕົວເອງ ແລ້ວກໍລອງມາຮຽນຮູ້ ລອງມາພັດທະນາເບິ່ງ. ນ້ອງເອງກໍຢາກຈະປ່ຽນແປງຕົວເອງ ບໍ່ຢາກຢູ່ໃນຈຸດໆເດີມ ແລ້ວກໍຢາກມາຢູ່ຈຸດໆນີ້ ແລ້ວກໍຢາກຈະເປັນແບບຢ່າງໃຫ້ກັບໄວໜຸ່ມທີ່ເຂົາກຳລັງຢາກຈະເຂົ້າມາປະກວດໃນລາຍການນີ້. ໂດຍ ຢາກຖາມນ້ອງຊາເນາະ ແຮງບັນດານໃຈ ຫຼືວ່າເຫດຜົນອີ່ຫຍັງທີ່ໃຫ້ນ້ອງຕັດສິນໃຈລົງປະກວດປີນີ້? ໂດຍ ຂອບໃຈ. ທີ່ຈິງເວທີນີ້ເປັນເວທີທີ່ດັງທີ່ສຸດໃນແຂວງນະຄອນຫຼວງວຽງຈັນ ຫຼືວ່າປະເທດລາວເຮົາ. ໂດຍມັນຈະເປັນການ ເປັນຄືແບບດວງຕາ ເຮັດໃຫ້ບຸກຄົນອື່ນຫັ້ນສາມາດເຫັນເຮົາ ແລະ ນ້ອງກໍເປັນຄົນທີ່ຝຶກຕົວເອງມາຕະຫຼອດ ໃນການດູແລຕົວເອງ ເທກແຄຕົວເອງໃນທຸກຢ່າງໃຫ້ມັນ 100% ແລະ ນ້ອງຈະສະແດງປະສິດທິພາບໃນເວທີວ່າ ການທີ່ຄົນເຮົາດູແລຕົວເອງ ມັນສາມາດ ເອີ້ນວ່າຄວາມພະຍາຍາມ ຖ້າເຮົາມີຄວາມພະຍາຍາມ ຄວາມພະຍາຍາມ ຄວາມພະຍາຍາມ ແລ້ວສາມາດສະແດງອອກມາໃຫ້ມັນເຫັນໄດ້. ໂດຍເວທີນີ້ຈະເປັນຕາໃຫ້ພວກນ້ອງ ເປັນຕາໃຫ້ພວກເຂົາເຈົ້າເຫັນນ້ອງ. ໂດຍ ຂໍຂອບໃຈ. ຈັນເຄີຍຖາມອ້າຍຕ້າແມ່ນບໍ່? ຈັນເຄີຍຖາມວ່າ ໂອ້ ຊິລົງເດີປີໜ້າແມ່ນບໍ່? ແມ່ນໃຜເປັນໄອດອລຈັນ? ຢາກເປັນມິສເຕີ. ຄືອ້າຍເຄວິນຫວາ? ໂດຍ. ເປັນຫຍັງຈຶ່ງຢາກເປັນມິສເຕີ? ຍ້ອນຫຍັງ? ຍ້ອນຢາກຕັ້ງໃຈ ແລະ ຕັ້ງເປັນ. ຕັ້ງຢາກເປັນນີ້ແມ່ນບໍ່? ໂດຍ. ເຮັດໄດ້ບໍ່? ເຮັດໄດ້. ເຮັດຫຍັງແດ່ຊິໃຫ້ໄດ້? ຢາກເປັນມິສເຕີຢູນິເວີສ ຢາກເປັນນີ້ແດ່. ເປັນອັນນີ້ແດ່. ແລ້ວບັດນີ້ອັນມາປະກວດແລ້ວ ຈັນເຫັນຮູບຈັນບໍ່? ຍອດໄລສູງແຮງ. ເຫັນຢູ່ຫວາ? ເຫັນ. ໂອ້ ຄັກບໍ່? ຄັກ. ໂອເຄ ມີຍອດຕະຫຼອດເນາະ. ໂດຍ. ໂອເຄ ຂໍໃຫ້ນ້ອງຈັນໂຊກດີຄືກັນເດີ. ໂດຍ. ຕັ້ງໃຈເດີ ຄັນຮອບຕໍ່ໄປນີ້ຕ້ອງໄດ້ຕອບກຳມະການຫຼາຍໆໄດ໋. ໂອເຄ ບັດນີ້ອ້າຍກັບມາຖາມນ້ອງເບິ້ມ. ເບິ້ມເຫັນຮູບຫຸ່ນດີໆ ແທ້ຫວາ? ເປັນຊ່ວງປີກາຍນີ້. ເອົ້າ ແລ້ວປີນີ້ເຮັດຈັ່ງໃດບັດນີ້? ປີນີ້ກະເພີ່ມນ້ຳໜັກ ແລ້ວກະພະຍາຍາມລົດນ້ຳໜັກລົງມາຄືນ ກຳລັງລົດລົງມາ. ແລ້ວມື້ນີ້ມັນໄຫວບໍ່? ທີ່ຄັນເຂົາເຈົ້າໃຫ້ແກ້ເສື້ອ. ຕອນນີ້ຫວາ? ບໍ່ ມື້ນີ້ນີ້ແຫຼະ ແຕ່ບໍ່ແມ່ນຕອນນີ້. ໄຫວ ໄຫວ ໄຫວ. ຍັງໄຫວຢູ່ແມ່ນບໍ່? ໄຫວ. ໂອເຄ ໃຫ້ຢ້ານກຳມະການຢາກເຫັນ. ໂອເຄ ແລ້ວເບິ້ມເປັນທະຫານອາກາດນີ້ ມັນຢູ່ອັນນີ້ນີ້ຫວາ? ຢູ່ອັນຮຽນ ຍັງຮຽນຫວາ? ນ້ອງເປັນທະຫານອາກາດຢູ່ 702 ແລ້ວ ເປັນ ເອົ້າ ໂຕນີ້ນີ້ຕົວະ ໂຕຢູ່ອັນ ຢູ່ຊຽງຂວາງ. ອໍ ຢູ່ຊຽງຂວາງ. ແມ່ນລະ. ແລ້ວຄັນສົມມຸດເຂົ້າຮອບເຮັດຈັ່ງໃດ? ກະນ້ອງແບບສາມາດຄອບຫຍັງໄດ້ຫັ້ນນະ ເພາະວ່າຮູ້ລະບົບຂອງມັນແລ້ວ. ໂຕເປັນຄົນທີສອງທີ່ເຂົ້າມາແຂ່ງຂັນ ແລະ ເປັນທະຫານອາກາດເນາະ. ແມ່ນປີ 2023 ມີຄົນໜຶ່ງ ຕົວແທນແຂວງບໍ່ແກ້ວເນາະ ບໍ່ແກ້ວ. ກໍເປັນທະຫານອາກາດຄືກັນ. ຄົນທະຫານອາກາດນີ້ຄ່ອນຂ້າງສຸຂະພາບດີ ແລ້ວກໍຫຸ່ນຕ້ອງດີແມ່ນບໍ່? ອັນນີ້ຈຸດປ່ຽນຂອງນ້ອງທີ່ມາອອກກຳລັງກາຍ ຫຼືວ່າດູແລສຸຂະພາບ ກໍຄືວ່າຕອນນັ້ນສະໄໝເຂົ້າທະຫານໃໝ່ໆ ກໍຄືແບບໄດ້ຮັບບາດເຈັບຈາກການຫຼິ້ນກິລາຢູ່ຄ້າຍ ແລ້ວເປັນປີ ແລ້ວມາຜ່າຕັດຫົວເຂົ່າ ຜ່າຕັດຫົວເຂົ່າແລ້ວຕິດຕຽງປະມານ 3-4 ເດືອນລະ ເພິ່ນໃຫ້ມາບຳບັດ ແລ້ວກະອອກກຳລັງກາຍ ສຶກສາເລື່ອງສຸຂະພາບແບບນັ້ນມາເລີຍ. 3-4 ເດືອນ. ໂອເຄ ດີໃຈທີ່ນ້ອງສາມາດໂຄເວີໄດ້ໄວເນາະ. ໂອເຄ ມາບັດນີ້ຕໍ່ອີກໜ້ອຍໜຶ່ງເນາະ ສຳລັບນ້ອງທອງ. ນ້ອງທອງນີ້ແມ່ນນ້ອງຊາຍຂອງປີໃໝ່ເລີຍ. ໂດຍ. ກົດດັນຕົວເອງຂະໜາດໃດ? ເອື້ອຍມົງມິສແກຣນປີກາຍ ນ້ອງຊາຍມາປີນີ້. ນ້ອງກະບໍ່ໄດ້ກົດດັນຕົວເອງຫຼາຍ ແຕ່ນ້ອງຄິດວ່ານ້ອງຈະເຮັດສຸດຄວາມສາມາດ ແລະກະເຕັມທີ່. ຜົນລັບຈະອອກມາແນວໃດກໍແລ້ວແຕ່ ຂໍພຽງແຕ່ນ້ອງເຮັດເຕັມທີ່ສຸດຄວາມສາມາດຂອງນ້ອງແລ້ວ. ນ້ອງຊາກະແມ່ນມາແຕ່ອຸດົມໄຊເນາະ. ອຸດົມໄຊ. ໂອເຄ ກຽມຮັບມືຈັ່ງໃດແດ່ມື້ນີ້ກັບຄະນະກຳມະການ? ການກຽມຕົວນີ້ກໍຈະມີໄດ້ມີຄົນຈະມີຜູ້ຊ່ວຍ ຫຼືວ່າໄດ້ໄປຫາຄົນທີ່ສາມາດມີສອນນ້ອງໄດ້ໃນການຍ່າງທຸກຢ່າງໃນມື້ນີ້ ແລ້ວກໍນ້ອງກໍກຽມພ້ອມມາແລ້ວ ນ້ອງມີຄວາມພ້ອມໃນຕົວເອງຢູ່ແລ້ວ ໃນການ ໂອເຄ ເພາະນ້ອງເທກແຄຕົວເອງມາຕະຫຼອດໃນການຫຼາຍຢ່າງ ແຕ່ເລື່ອງວິທີການເດີນຫຼາຍໆຢ່າງທີ່ໃນການໃຊ້ສະແດງອອກໃນເວທີນີ້ ໂດຍຈະມີການປັບປ່ຽນຂຶ້ນໄປເລື້ອຍໆ. ໂອເຄ ຂອບໃຈຫຼາຍໆ. ຜູ້ໃດຢາກປ່ຽນເຄື່ອງ ມື້ແລງຮູ້ສຶກວ່າຕົວເອງແພ້ໝູ່ ແລ້ວຮີບໄປເຮັດ ຢ່າສູ່ຖ້າ ຢ່າສູ່ຊ້າ ໂອກາດມີຄັ້ງດຽວຕອນແລງເທົ່ານັ້ນ ຮອດ 5 ໂມງ 6 ໂມງແລງກໍຮູ້ຜົນລະ. ໂອເຄເນາະ ຕາມນີ້ ຂອບໃຈຫຼາຍໆ ກຸ່ມນີ້. ຂອບໃຈ. ໂອເຄ ຊັ້ນກໍຈົບຕາມນັ້ນ ລຽບຮ້ອຍ. ໂອເຄ ຈົບແລ້ວ.